ຖືວ່າມາເວົ້າມາເລົ່າສູ່ພີ່ນ້ອງໄດ້ຟັງເນາະ ເລື່ອງລາວຂອງຟ້າຜ່າຄົນຕາຍເນາະ. ແລ້ວກະຟັງດ້ວຍການໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະ ພີ່ນ້ອງເນາະ. ແລະເປັນເລື່ອງລາວທີ່ບ່າວລອນໄດ້ມາຖ່າຍທອດເນາະ ເລົ່າສູ່ພີ່ນ້ອງໄດ້ຟັງຕື່ມອີກເນາະ ເປັນເລື່ອງເລົ່າທີ່ວ່າເກົ່າແກ່ດົນນານມາແລ້ວເນາະ ພີ່ນ້ອງເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ພົບກັບບ່າວທອງລອນຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ບ່າວທອງລອນມີເລື່ອງກ່ຽວກັບຟ້າຜ່າເນາະ ພີ່ນ້ອງເນາະ, ກ່ຽວກັບຟ້າຜ່າມາເລົ່າສູ່ຟັງເນາະ. ກະຄືບ່າວລອນເຫັນເຫດການຟ້າຜ່າພໍ່ຂອງໝູ່ເນາະ ທີ່ໄດ້ເສຍຊີວິດໄປຫວ່າງວານນີ້ນີ້ເນາະ ພີ່ນ້ອງເນາະ. ຫວ່າງວານນີ້ກະຄືສົດໆໃໝ່ໆເລີຍເນາະ ພີ່ນ້ອງເນາະ. ກະຄືຢູ່ໃນຊ່ວງລົງໄຮ່ລົງນາເນາະ ຍາມຟ້າຍາມຝົນວ່າຊັ້ນຊະ. ກະເລີຍເກີດເຫດການຟ້າຜ່າເນາະ ພີ່ນ້ອງເນາະ. ແຕ່ວ່າບ່າວລອນຊິບໍ່ເອີ່ຍຊື່ດອກວ່າພໍ່ຂອງໝູ່ນະແມ່ນໃຜເນາະ. ບ່າວລອນຂໍບອກໄວ້ແຕ່ວ່າເປັນພໍ່ຂອງທີມງານບ່າວທອງລອນເອງເນາະ ຫຼືວ່າເປັນໝູ່ຄູ່ເນາະ ພີ່ນ້ອງເນາະ. ກະເຮັດໃຫ້ບ່າວລອນນີ້ມີຄວາມຮູ້ສຶກຢາກເວົ້າເລື່ອງນີ້ເນາະ, ຢາກເອົາເລື່ອງເລົ່າຂອງທີ່ເກີດຈາກຕົວຈິງເນາະ ຫຼືວ່າເກີດຈາກຊີວິດຈິງ ກ່ຽວກັບຄອບຄົວຂອງບ່າວລອນເນາະ, ກ່ຽວກັບຄອບຄົວຂອງບ່າວທອງລອນນີ້ແຫຼະ ພີ່ນ້ອງ ມາເວົ້າເນາະ ກ່ຽວກັບຟ້າຜ່າເນາະ. ເພາະວ່າເຫັນເຫດການກະຄືມື້ວານນີ້ເນາະ ເຫດການຟ້າຜ່າພໍ່ຂອງໝູ່ເນາະ ກະເລີຍມີຄວາມຮູ້ສຶກຢາກນຳເອົາເລື່ອງນີ້ມາເວົ້າ ຫຼືວ່າມາເລົ່າສູ່ພີ່ນ້ອງໄດ້ຟັງເນາະ ພີ່ນ້ອງເນາະ. ຍ້ອນກັບໄປຕັ້ງແຕ່ບ່າວລອນຍັງບໍ່ທັນເກີດເນາະ, ເວົ້າວ່າຍັງບໍ່ທັນເກີດຊະເນາະ ພີ່ນ້ອງ. ເພາະວ່າໃນຊ່ວງນັ້ນຫັ້ນ ຢູ່ໃນຊ່ວງທີ່ວ່າຊ່ວງປ່ຽນຜ່ານເນາະ ພີ່ນ້ອງ, ຢູ່ໃນຊ່ວງປ່ຽນຜ່ານລະບອບເກົ່າໄປສູ່ລະບອບໃໝ່ ກະຄືປົດປ່ອຍຊາດຂອງປະເທດລາວເນາະ ພີ່ນ້ອງເນາະ ເວົ້າວ່າຊັ້ນຊະ. ຍ້ອນກັບໄປຕັ້ງແຕ່ພຸ້ນແຫຼະ ພີ່ນ້ອງ, ຕັ້ງແຕ່ບ່າວລອນບໍ່ທັນໄດ້ເກີດ ປີ 1975 ຫາປີ 1976 ຊ່ວງປ່ຽນຜ່ານລະບອບໃໝ່ເນາະ. ແຕ່ກ່ອນປະເທດລາວປົກຄອງດ້ວຍລະບອບລາຊາເນາະ ພີ່ນ້ອງເນາະ, ກະຄືປະເທດທີ່ຍັງມີພະມະຫາກະສັດຢູ່ຫັ້ນແຫຼະ ພີ່ນ້ອງ. ຖືວ່າກະຄືຕັ້ງແຕ່ກ່ອນປະເທດລາວກະຄືຍັງເປັນປະເທດທີ່ແບບວ່າມີພະລາຊາເປັນປະມຸກເນາະ ຫຼືວ່າເປັນປະມຸກລັດ ຫຼືວ່າມີພະລາຊາແຫຼະ ເປັນປະເທດທີ່ມີພະລາຊາເນາະ. ແລ້ວບາດນີ້ປະເທດລາວໄດ້ປ່ຽນຈາກລະບອບລາຊາມາເປັນລະບອບຄອມມູນິດເນາະ ພີ່ນ້ອງເນາະ. ຄອມມູນິດ ຫຼືວ່າລະບອບໃໝ່ຫັ້ນນະ ພີ່ນ້ອງເອີຍ. ເວົ້າງ່າຍໆຊະ, ອັນນີ້ເວົ້າຕາມຄວາມບ່າວລອນເຂົ້າໃຈເດີ, ເວົ້າຕາມຄວາມບ່າວທອງລອນເຂົ້າໃຈເນາະ. ອັນບ່າວລອນກໍບໍ່ໄດ້ຊິຮູ້ເລື່ອງການເມືອງຫຍັງຫຼາຍປານໃດເນາະ ຫຼືວ່າປະຫວັດສາດເນາະ, ແຕ່ວ່າເວົ້າພໍເປັນໂຄງຮ່າງເພື່ອໃຫ້ພີ່ນ້ອງໄດ້ເຂົ້າໃຈ. ຕອນນັ້ນເນາະ ອັນເຫດການມັນກະບໍ່ຄາດຄິດກະເກີດຂຶ້ນເນາະ. ກະຄືເລື່ອງຂອງເລື່ອງກະແມ່ນວ່າ ນ້ອງຂອງແມ່ໃຫຍ່ເນາະ ຢູ່ໃນເຮືອນນັ້ນເນາະ ກະຄືແມ່ຂອງແມ່ ພີ່ນ້ອງ ກະຄືແມ່ໃຫຍ່ຫອມເນາະ ພີ່ນ້ອງເນາະ, ແມ່ໃຫຍ່ໂກະ ຫຼືວ່າແມ່ໃຫຍ່ຫງອກ, ບາງພື້ນທີ່ກະເອີ້ນແມ່ໃຫຍ່ຕູ້ ແມ່ຕູ້ເນາະ, ແມ່ໃຫຍ່ນະ ແມ່ໃຫຍ່ໂກະ ທີ່ຢູ່ໃນເຮືອນນະ ພີ່ນ້ອງ. ແລ້ວແມ່ໃຫຍ່ຫອມນີ້ມີນ້ອງຊາຍເນາະ, ນ້ອງຊາຍຊື່ວ່າບ່າວວັນນາ ພີ່ນ້ອງ, ຊື່ວ່າບ່າວວັນນາ. ບາດນີ້ ນ້ອງຂອງແມ່ໃຫຍ່ຫອມນີ້ເນາະ ກໍຄືນ້ອງຂອງແມ່ໃຫຍ່ໂກະເນາະ ແມ່ໃຫຍ່ທີ່ຢູ່ໃນເຮືອນເນາະພີ່ນ້ອງ. ນ້ອງຂອງແມ່ໃຫຍ່ຂອງບ່າວທອງລອນນີ້ເນາະ ເປັນນາຍຄູເນາະ ຊຶ່ງເປັນນາຍຄູສອງລະບອບ ກໍຄືລາວສອນຕັ້ງແຕ່ລະບອບເກົ່າເນາະ ຈົນປ່ຽນຜ່ານຈາກລະບອບເກົ່າມາສູ່ລະບອບໃໝ່ ຈາກລະບອບທີ່ມີລາຊາ ຈົນມາເປັນລະບອບຄອມມິວນິດເນາະ. ລາວເປັນຄູທັງສອງສະໄໝເລີຍພີ່ນ້ອງ ສອງສະໄໝເລີຍ ສອງລຸ້ນເລີຍ ສອງໄລຍະເລີຍ ເວົ້າງ່າຍໆຊະເນາະ. ບາດນີ້ລາວເປັນນາຍຄູຈັ່ງຊັ້ນເດເນາະ ນາຍຄູແຕ່ກີ້ນະພີ່ນ້ອງ ນາຍຄູແຕ່ກີ້ ເຂົາເຈົ້າຫັ້ນເກັ່ງພີ່ນ້ອງ ເຂົາຮຽນພາສາຝຣັ່ງແດ່ ເຂົາຮຽນຕັ້ງແຕ່ຈົບປະຖົມ ເຂົາກະມາຮຽນຄູ. ອັນບ່າວທອງລອນບໍ່ຮູ້ດອກວ່າຮຽນຄູໃຊ້ເວລາຈັກປີເນາະ ມັນຈະມີອະນຸປະລິນຍາຊັ້ນສູງ ຫຼືວ່າປະລິນຍາຕີ ປະລິນຍາໂທ ປະລິນຍາເອກບໍ ອັນນັ້ນ ແຕ່ຊ່ວງນັ້ນບ່າວທອງລອນກະອາດຊິບໍ່ຮູ້ເນາະ ບ່າວທອງລອນບໍ່ຮູ້ເນາະ ແຕ່ວ່າປັດຈຸບັນນີ້ມັນກະມີຮອດຕັ້ງແຕ່ຊັ້ນສູງ ປະລິນຍາຕີ ປະລິນຍາໂທ ປະລິນຍາເອກຫັ້ນນະພີ່ນ້ອງ. ແຕ່ສະໄໝກ່ອນບ່າວລອນເຄີຍຖາມຄູອາຈານທີ່ເພິ່ນເປັນຄູອາຈານຕັ້ງແຕ່ກ່ອນນະພີ່ນ້ອງ ເພິ່ນວ່າຮຽນຈົບ ປ.5 ພີ່ນ້ອງ ຮຽນຈົບ ປ.5 ມາຮຽນບຳລຸງ ສ່ຳບຳລຸງອະນຸປະລິນຍາແຫຼະພີ່ນ້ອງ ຫຼືວ່າຊັ້ນສູງເທົ່ານັ້ນ ກະປະມານປີປາຍ 2 ປີ ກະໄດ້ເປັນຄູແລ້ວພີ່ນ້ອງ. ຈົບໄປແລ້ວກະໄປສອນນັກຮຽນເນາະພີ່ນ້ອງເນາະ ໄປສອນນັກຮຽນ. ແຕ່ກີ້ມັນບໍ່ໄດ້ມີມັດທະຍົມ ມ.1 ມ.2 ມ.3 ມ.4 ມ.5 ມ.6 ມ.7 ຫຼືມະຫາວິທະຍາໄລທີ່ວ່າສູງໆດອກ ມີແຕ່ວ່າຈົບ ປ.5 ແລ້ວກະ ປ.4 ປ.5 ຈົບຂັ້ນປະຖົມສຶກສາ ແລ້ວກະມາອົບຮົມ ຫຼືວ່າມາຮຽນຄູເນາະ ເພື່ອໄປເປັນນາຍຄູ ເປັນຄູສອນເນາະ ກະໃຊ້ເວລາບໍ່ດົນປານໃດເນາະ ປີໜຶ່ງ 2 ປີກະຈົບເນາະພີ່ນ້ອງ. ແຕ່ວ່າເຂົາເຈົ້າສອນເກັ່ງສອນດີເດ້ພີ່ນ້ອງ ແຕ່ວ່າລະບຽບການເຂົາເຈົ້າຊິໃຊ້ແບບເຂັ້ມຂຸ້ນແດ່ພີ່ນ້ອງ ກະຄືໃຊ້ມາດຕະການທະຫານເລີຍພີ່ນ້ອງ ກະຄືມັກຮ້າຍແຫຼະ ເວົ້າງ່າຍໆຊະ ຂູດເຂັນ ເອົາຈິງເອົາຈັງໃນການສອນ ຄັນບໍ່ໄດ້ກະຕີເດ້ພີ່ນ້ອງ. ກະບໍ່ເຖິງຂັ້ນວ່າເລືອດຕົກຢາງອອກດອກພີ່ນ້ອງ ແມ່ນແທ້ບາງຄົນກະອາດຊິອາລົມຮ້ອນເນາະ ຄູຫັ້ນນະ ພາດພັ້ງໄປຕີແຮງຈົນເກີດວ່າເຈັບປວດ ອາດຊິມີລອຍຊ້ຳລອຍຖະຫຼອກໄປເຖິງພໍ່ແມ່ ເຮັດໃຫ້ພໍ່ແມ່ນີ້ເກີດມີຄວາມໂກດ ມີຄວາມຢາກຮ້າຍຕໍ່ຄູເນາະ ຄືເອີ້ນວ່າຄູເຮັດເກີນເຫດຫັ້ນນະ ຕີແຮງເກີນໄປຈັ່ງຊີ້ນະພີ່ນ້ອງ. ແຕ່ວ່າບາງຄັ້ງກະຖືເປັນເລື່ອງທຳມະດາເດ້ພີ່ນ້ອງ ເພາະວ່ານາຍຄູແຕ່ກີ້ຫັ້ນຕີອີ່ຫຼີພີ່ນ້ອງ ຄັນແກ້ເລກບໍ່ໄດ້ ບໍ່ໄດ້ບົດຮ່ຳບົດຮຽນນີ້ ອອກໄປແກ້ກະດານເນາະ ແກ້ໂຈດຢູ່ກະດານນີ້ ຄັນບໍ່ໄດ້ນີ້ ບິດຫູພີ່ນ້ອງ ບິດໜັງທ້ອງ ບິດກົກຂາ ຕີກັບໄມ້ແສ້ ລົງໂທດຕ່າງໆ ອັນນີ້ເປັນໄມ້ຕາຍ ເປັນທີເດັດຂອງເພິ່ນເລີຍວ່າຊັ້ນຊະ. ເປັນແນວນັ້ນເນາະພີ່ນ້ອງເນາະ. ຜູ້ໃດປຶກໆນີ້ ກະຈຳເປັນຕ້ອງໄດ້ວ່າສະຫຼາດນະພີ່ນ້ອງ ເພາະວ່າເຈີມາດຕະການທີ່ເຂັ້ມຂຸ້ນແຮງເນາະ ສອນບໍ່ໄດ້ນີ້ຮ້າຍອີ່ຫຼີ ຄູແຕ່ກີ້ເນາະພີ່ນ້ອງ. ບາດນີ້ບ່າວວັນນານີ້ ເພິ່ນໄປສອນຢູ່ລອນຮີເນາະພີ່ນ້ອງເນາະ ເອີ້ນວ່າລອນຮີນ້ອຍ ເອີ້ນວ່າລອນຮີນ້ອຍ ເປັນລອນຮີນ້ອຍ ມັນຈະມີຫົວຮີຫາງຮີເນາະພີ່ນ້ອງເນາະ. ບາດນີ້ເພິ່ນໄປສອນເນາະ ມັນຈະມີບ້ານຫຼວງ ຫຼືວ່າເປັນບ້ານເປັນເຮືອນທີ່ວ່າໃຫ້ນາຍຄູ ຫຼື ຂ້າລາຊະການພັກເຊົາຢູ່ເນາະ ພັກເຊົາຢູ່ ຫຼືບາງບ່ອນອາດຊິບໍ່ມີແທ້ໆ ກະຊິແມ່ນເລີ່ມແລກກະຊິພັກພາອາໄສຢູ່ນຳປະຊາຊົນກ່ອນເນາະພີ່ນ້ອງເນາະ. ແຕ່ວ່າຫຼັງໆມາເພິ່ນກະໄດ້ເຮັດເຮືອນຫຼວງ ເຮືອນທາງລາຊະການຫັ້ນແຫຼະພີ່ນ້ອງ ຫຼືວ່າບ່ອນພັກເຊົາຫັ້ນແຫຼະ ເພາະວ່ານາຍຄູນີ້ບາງເທື່ອກະຢູ່ອີກບ້ານໜຶ່ງ ໄປສອນອີກຢູ່ບ້ານໜຶ່ງ ຈັ່ງຊີ້ນະພີ່ນ້ອງ. ການທ່ຽວໄປທ່ຽວມາມັນກະຫຍຸ້ງຍາກ ຈຳເປັນຕ້ອງໄດ້ມີບ່ອນພັກບ່ອນເຊົາ ເສົາອາທິດຈັ່ງຊີ້ ຈັ່ງຄ່ອຍມາບ້ານຕົວເອງເນາະ. ຊຶ່ງບ້ານບ່າວທອງລອນນີ້ກະເປັນບ້ານເກາະບ້ານດອນເດ້ພີ່ນ້ອງ ເປັນບ້ານເກາະບ້ານດອນ. ບ້ານບ່າວທອງລອນນີ້ເອີ້ນວ່າບ້ານລອນໂລງ ບ້ານລອນໂລງ ບ້ານລອນໂລງ. ບ່າວວັນນານີ້ ບາດນີ້ລາວເປັນນາຍຄູ ລາວກໍທ່ຽວໄປສອນ ກໍຄືຂີ່ເຮືອໄປສອນອີກເກາະໜຶ່ງ ຈາກເກາະລອນໂລງໄປສູ່ເກາະຫາງຫີນ້ອຍ ກໍຄືລາວບ່າວວັນນານີ້ ຢູ່ລອນໂລງເນາະພີ່ນ້ອງເນາະ ຢູ່ອີກລອນໜຶ່ງເນາະ ຄືລອນໂລງ. ແຕ່ລະມື້ລາວຈະທ່ຽວໄປສອນຢູ່ລອນຮີ ຊຶ່ງລອນຮີນີ້ຈະມີເຮືອນໃຫ້ພັກພາອາໄສ ເປັນເຮືອນຂ້າລາຊະການ ເປັນເຮືອນບູຮານ ຊົງບູຮານ ເປັນເຮືອນໄມ້ນີ້ແຫຼະພີ່ນ້ອງ ທີ່ໃຫ້ພະນັກງານນີ້ຢູ່ເນາະພີ່ນ້ອງເນາະ ພັກພາອາໄສຢູ່ຫັ້ນແຫຼະພີ່ນ້ອງ. ກະສອນນັກຮຽນ ເງິນເດືອນແຕ່ກ່ອນກະບໍ່ມີຫຍັງຫຼາຍ 9 ກີບ 10 ກີບ ຫຼື 20 ກີບ 30 ກີບ ປະມານນີ້ແຫຼະພີ່ນ້ອງ. ຄັນຢ່າງຫຼາຍຫັ້ນນະພີ່ນ້ອງ 4-5 ກີບ 5 ກີບ 6 ກີບ ກໍວ່າກັນໄປແຫຼະ ບໍ່ມີເງິນເດືອນຫຼາຍໃດ໋ພີ່ນ້ອງ. ບາງຄັ້ງກໍໃຫ້ເຂົ້າເປັນວັດຖຸສິ່ງຂອງ ອັນນັ້ນຄືເງິນເດືອນຂອງຄູ. ຜູ້ໃດອົດບໍ່ທົນທົນບໍ່ໄຫວກໍແມ່ນອອກກໍມີ ປະລະໜ້າທີ່ ສູ້ບໍ່ໄຫວກໍແມ່ນອອກ. ອັນນີ້ແມ່ນດ້ວຍຈິດວິນຍານຂອງຄວາມເປັນຄູ ດ້ວຍຈິດໃຈທີ່ມັກໃນອາຊີບ ແລະກະຈິດໃຈທີ່ເສຍສະຫຼະ ຢາກພ່ຳສອນໃຫ້ເດັກນ້ອຍໄດ້ຮ່ຳຮຽນ ແລະກະໄດ້ເປັນໜັງສືເນາະພີ່ນ້ອງເນາະ. ກະດ້ວຍຈິດໃຈເພິ່ນມັກໃນອາຊີບທາດແທ້ຂອງຈິດວິນຍານຂອງຄວາມເປັນຄູເນາະ ເພິ່ນກະເລີຍວ່າສອນໄດ໋ພີ່ນ້ອງ. ບາດນີ້ບ່າວວັນນານີ້ ເພິ່ນໄປສອນແຕ່ລະມື້ ແຕ່ລະມື້ເນາະພີ່ນ້ອງເນາະ ເພິ່ນໄປສອນແຕ່ລະມື້ ແຕ່ລະມື້ ເພິ່ນກໍໄປພັກແຕ່ຢູ່ພຸ້ນເນາະ ຕັ້ງແຕ່ວັນຈັນຫາວັນສຸກນີ້ ໂດຍສ່ວນໃຫຍ່ແລ້ວແມ່ນເພິ່ນບໍ່ໄດ້ມາເນາະ ເພິ່ນບໍ່ໄດ້ມາ ມີໜ້ອຍໜັກໜ້ອຍໜາເທົ່ານັ້ນ ທີ່ເພິ່ນຈະມາລອນໂລງເນາະ ມາຫາລູກຫາເມຍ ເພາະວ່າເພິ່ນຢູ່ລອນໂລງ ເພິ່ນກໍເອົາເມຍຢູ່ລອນໂລງເນາະ. ບ່າວວັນນານີ້ ເມຍຂອງເພິ່ນຊື່ວ່າແມ່ເຖົ້າແວ່ນເນາະ ສາວແວ່ນເນາະ ວ່າງ່າຍຊະ. ແຕ່ວ່າບ່າວລອນນີ້ເປັນຫຼານ ເປັນລູກຫຼານລົງມາຫຼັງໆອີກ ບ່າວລອນກະໜ້າຈະເອີ້ນເພິ່ນພໍ່ເຖົ້າວັນນາ ວ່າງ່າຍຊະ. ແຕ່ວ່າຄັນແບບເປັນແມ່ບ່າວລອນນີ້ ເປັນແມ່ບ່າວທອງລອນ ໜ້າຈະແມ່ນເອີ້ນເພິ່ນລາບ່າວຫັ້ນແຫຼະວ່າຊັ້ນ. ແຕ່ວ່າບ່າວທອງລອນຂໍເອີ້ນວ່າລາບ່າວຊະເນາະ ລາບ່າວຊະ ເອີ້ນນຳແມ່ເນາະ ແມ່ພາເອີ້ນລາບ່າວ ກໍຊິເອີ້ນລາບ່າວຊະ. ບາດນີ້ບ່າວວັນນານີ້ ວັນຈັນນີ້ໄປສອນຮອດສຸກ ໄປສິດສອນເນາະ ລູກສິດລູກຫາ ແຕ່ຮອດວັນສຸກ ວັນສຸກນີ້ຈັ່ງຂ້າມເຮືອ ຫຼືວ່າຂີ່ເຮືອກັບມາຫາເມຍຢູ່ທີ່ລອນໂລງ ກັບມາຫາເມຍຢູ່ລອນໂລງ ເວັ້ນເສຍແຕ່ວັນພິເສດ ຫຼືບາງວັນ ບາງອາທິດເທົ່ານັ້ນທີ່ເພິ່ນກັບມາຫາເມຍຢູ່ລອນໂລງເນາະ. ໂດຍສ່ວນໃຫຍ່ແລ້ວແມ່ນຢູ່ຮອດແຕ່ຈັນຫາສຸກ ເສົາອາທິດຈຶ່ງມາຫາເມຍຢູ່ລອນໂລງເນາະພີ່ນ້ອງເນາະ. ກໍຄືມຸ່ງໝັ້ນຕັ້ງໃຈສິດສອນເປັນນາຍຄູເຕັມຮູບແບບນະພີ່ນ້ອງ ແບບເອົາຈິດເອົາໃຈສັ່ງສິດສອນລູກສິດລູກຫາ ນັກຮຽນຢ່າງຕັ້ງອົກຕັ້ງໃຈເນາະພີ່ນ້ອງເນາະ. ບາດນີ້ສອນມາຫຼາຍຟ້າຫຼາຍປີເນາະ ຈົນປະເທດລາວນີ້ປ່ຽນຜ່ານລະບອບເກົ່າໄປສູ່ລະບອບໃໝ່ ກະຄືຍຶດອຳນາດ ກະຄືປົດປ່ອຍອອກຈາກແອກການປົກຄອງຂອງຫຼ້າເມືອງຂຶ້ນ ຊິເປັນຫຼ້າເມືອງຂຶ້ນ ຝຣັ່ງ ອາເມລິກາ ຫຼືວ່າຜູ້ທີ່ເຂົ້າມາຮຸກຮານນະພີ່ນ້ອງ. ກະຖືວ່າປະເທດລາວປະກາດເອກະລາດໃນປີ 1975 ນະພີ່ນ້ອງ. ບາດນີ້ລາວບ່າວວັນນານີ້ກະດຳເນີນການສອນໄປຕາມປົກກະຕິ ເປັນນາຍຄູເໝືອນເດີມເນາະ ຄືເກົ່າວ່າຊັ້ນຊະ. ບາດນີ້ ຫຼັງຈາກປົດປ່ອຍໄດ້ 1 ປີ ຫຼື 2 ປີປະມານນີ້ ຈາກປີ 1975 ເປັນປີ 1976 77 ປະມານນີ້ເນາະ ບ່າວທອງລອນກະຊິໂດຍປະມານໃຫ້ສ່ຳນີ້ເນາະ ປະມານປີ 1976 77 ນີ້ແຫຼະພີ່ນ້ອງ ເພາະວ່າ 1975 ເປັນປີທີ່ປົດປ່ອຍເນາະພີ່ນ້ອງເນາະ ປົດປ່ອຍ ຫຼືວ່າປະກາດເອກະລາດຂອງ ສປປ ລາວ ຫັ້ນແຫຼະພີ່ນ້ອງ. ບາດນີ້ບ່າວວັນນານີ້ກະດຳເນີນການສອນຕາມປົກກະຕິເນາະ ເປັນຄົນເຈົ້າລະບຽບການ ເອົາຈິງເອົາຈັງໃນການສອນ ໃຜບໍ່ໄດ້ນີ້ຕີໄດ໋ ໃນຄູແຕ່ກີ້. ບາງຄົນກໍສ່ອງແສງວ່າ ມາໃສ່ວ່າບ່າວວັນນານີ້ ຄູວັນນານີ້ຕີລູກຕີເຕົ້າຄົນຜູ້ນັ້ນຜູ້ນີ້ເນາະ ກໍສ່ອງແສງໄປ ແຕ່ກະບໍ່ມີຜົນຫຍັງເນາະ ເພາະວ່າກະວ່າເວົ້າໄດ້ແຕ່ເວົ້າເນາະ ກະສ່ຳຕີເລັກໆນ້ອຍໆ ບໍ່ແມ່ນວ່າຕີເລືອດຕົກຢາງອອກ ເພາະວ່າເຈັບປວດຈົນເຖິງຂັ້ນວ່າຊ້ຳໃນຫຍັງດອກພີ່ນ້ອງ. ໝາຍຄວາມວ່າໃນຄູຫັ້ນສອນມັກຮ້າຍ ຈິງຈັງ ສອນຢາກໃຫ້ໄດ້ໃຫ້ອີ່ຫຼີອີ່ຫຼໍນະພີ່ນ້ອງ ບໍ່ໄດ້ເວົ້າປະໝາດ. ຄູບາງຄົນໃນປັດຈຸບັນນີ້ບໍ່ໄດ້ຕັ້ງໃຈສອນກໍມີ. ອັນນີ້ບໍ່ໄດ້ເໝົາລວມ ບໍ່ໄດ້ເໝົາລວມເດີພີ່ນ້ອງ. ຂຽນໃສ່ກະດານນີ້ ເຈົ້າຊິໄດ້ກໍໄດ້ ບໍ່ໄດ້ກໍຢ່າ ໄດ້ບໍ່ໄດ້ກໍໃຫ້ຂຶ້ນຫ້ອງເລີຍ ຈັ່ງຊີ້ກໍມີ. ສອນວ່າແຕ່ຕັ້ງແຕ່ສອນ ພໍແຕ່ວ່າເອົາເງິນເດືອນແລ້ວກໍແລ້ວ ບໍ່ໄດ້ຕັ້ງໃຈສອນ. ບາງເທື່ອເປັນນາຍຄູ ແຕ່ວ່າຈິດວິນຍານມັນບໍ່ແມ່ນນາຍຄູ ມີແຕ່ຄິດວ່າຢາກໄດ້ຈາກນັກຮຽນຢ່າງດຽວ. ອັນນີ້ກໍມີເດ້ພີ່ນ້ອງ ອັນນີ້ກໍມີ ສັງເກດເບິ່ງໂລດ. ເຂົາເຈົ້າຜູ້ຈິງຜູ້ຈັງສອນ ຢາກໃຫ້ໄດ້ດີອີ່ຫຼີອີ່ຫຼໍ ຕັ້ງໃຈສອນອີ່ຫຼີອີ່ຫຼໍກະມີ. ບາງຄົນກະສອນຫຼິ້ນໆຫົວໆ ຂຽນໃສ່ກະດານໄປຕີບູນເສີຍ ໄປນັ່ງໂສກັນຢູ່ນອກເສີຍ ປະໃຫ້ນັກຮຽນຂຽນຕາມກະດານ ບໍ່ໄດ້ຈິງຈັງທີ່ຈະສອນເອົາອີ່ຫຼີອີ່ຫຼໍປານໃດເນາະ. ກະຊິຄິດວ່າ ໂອ້ຍ ສອນໄປຮອດເດືອນກະເງິນເດືອນກະຊິອອກຄືເກົ່າຫັ້ນແຫຼະ ສອນໄປໂລດ. ຫຼືບາງເທື່ອນັກຮຽນດື້ຫຼາຍ ດວງຫຼາຍ ຫຼືບາງຄົນກະບໍ່ໄດ້ກະບໍ່ໃສ່ໃຈເນາະ ກະປະໃຫ້ຮຽນຕາມມີຕາມໄດ້ໄປ ແລະກະບໍ່ໄດ້ພີ່ນ້ອງ. ຮຽນຫ້ອງສູງ ແຕ່ວ່າບາງເທື່ອກະອາດຊິບໍ່ໄດ້. ຂໍໂທດນຳ ບາງເທື່ອຫັ້ນຮອດ ປ.4 ປ.5 ຂຽນຖ້ວຍຍັງບໍ່ທັນແຕກ ຂຽນໜັງສືຍັງບໍ່ຄ່ອຍເປັນ ກະມີໄດ໋ພີ່ນ້ອງ ກະມີ. ມັນເປັນແບບນັ້ນ. ແຕ່ວ່າຄູແຕ່ກ່ອນນີ້ຕີເຈົ້າ ຮ້າຍໃສ່ເຈົ້າອີ່ຫຼີອີ່ຫຼໍ ສອນຈິງຈັງອີ່ຫຼີອີ່ຫຼໍ. ແຕ່ວ່າເຂົາກະສົມກັບເຂົາຕັ້ງໃຈສອນ ແລະນັກຮຽນກະຄ່ອນຂ້າງວ່າໄດ້ເດ້ພີ່ນ້ອງ ໄດ້ເກັ່ງນະພີ່ນ້ອງ ເກັ່ງໄດ໋. ບາດນີ້ບ່າວວັນນາຫັ້ນຕົກມາປີ 1976 ຫັ້ນ ຫຼືວ່າທ້າຍໆປີ 2000 ໃກ້ໆ ທ້າຍໆປີ 1976 ຫາປີ 1977 ນີ້ ເກີດມີເຫດການຢ່າງບໍ່ຄາດຄິດເກີດຂຶ້ນ ຄືບ່າວລອນເວົ້າໃນເບື້ອງຕົ້ນນະ ກໍຄືຟ້າຜ່າ ເກີດເຫດຟ້າຜ່າ. ໜຶ່ງໃນຫັ້ນທີ່ເສຍຊີວິດກໍຄືບ່າວວັນນາ ຊຶ່ງເປັນບ່າວທອງລອນເອງ ເປັນນ້ອງຂອງແມ່ໃຫຍ່ໂກະຢູ່ເຮືອນເນາະພີ່ນ້ອງ. ແລະມັນເປັນຈັ່ງໃດ ຊິເວົ້າຕໍ່ໃຫ້ຟັງເນາະ. ບາດນີ້ ໃນຂະນະນັ້ນຫັ້ນ ເມຍຂອງບ່າວວັນນາຊື່ແມ່ສາວແຫວນເນາະ ຫຼືວ່າແມ່ໃຫຍ່ແຫວນນັ້ນແຫຼະ ວ່າງ່າຍໆ ເວົ້າງ່າຍໆຊະ ມີລູກຄາທ້ອງ ຕັ້ງທ້ອງລູກ. ບາດນີ້ເສົາທິດນີ້ກໍຈະມາຫາເມຍຫັ້ນແຫຼະວ່າຊະ ເພາະວ່າໄປສອນອີກ ຈາກເກາະໜຶ່ງໄປສອນອີກເກາະໜຶ່ງ. ຕັ້ງແຕ່ລະບອບເກົ່າ ຫຼືວ່າສະໄໝເກົ່າເນາະ ເພິ່ນຈະເອີ້ນວ່າແຂວງສີພັນດອນເນາະ ຕໍ່ມາເພິ່ນຈັ່ງເອີ້ນວ່າເມືອງໂຂງໃນປັດຈຸບັນນີ້ເນາະ ເປັນເມືອງໂຂງ ຊຶ່ງເຕັມໄປດ້ວຍໝູ່ເກາະລອນຕ່າງໆ ບ້ານບ່າວລອນ. ພາຫະນະໃນການເດີນທາງກໍແມ່ນເຮືອເນາະ ຈະເປັນພາຍເຮືອແດ່ ມີເຮືອຫາງຍາວ ທີ່ໃຊ້ເຄື່ອງຍົນອີ່ຫຍັງຕ່າງໆ. ຜູ້ໃດໃນບ້ານນີ້ມີລົດຖີບຂີ່ນີ້ ມີເຮືອຈັກແລ່ນນ້ຳ ຫຼືວ່າເຮືອຫາງຍາວ ຖືວ່າລວຍກວ່າໝູ່ໃນບ້ານນີ້ເນາະພີ່ນ້ອງ. ເພາະວ່າມີເຄື່ອງໃຊ້ຂອງສອຍອຳນວຍຄວາມສະດວກ ໄປມາສະດວກ ໃຫ້ແມ່ນສຸດຍອດແຫຼະພີ່ນ້ອງ. ມີເຮືອນຊານລານແປ້ນຢູ່ທີ່ໝັ້ນຄົງ ກໍຖືວ່າຮັ່ງມີດີໄດ໋ ເວົ້າໂດຍລວມກໍປະມານນັ້ນເນາະ. ບາດນີ້ ບ່າວວັນນາກະດຳເນີນການສອນປົກກະຕິເນາະ ໃນມື້ນັ້ນເນາະ ໃນທ້າຍປີ 1976 ຫາປີ 1977. ມື້ໜຶ່ງບ່າວວັນນາໄດ້ ຕອນແລງວັນສຸກເນາະ ບ່າວວັນນາໄດ້ເດີນທາງໄປພ້ອມກັບຄະນະຫຼາຍຄົນເນາະ ເປັນເຮືອໃຫຍ່ ເປັນເຮືອໃຫຍ່ ໄປປະຊຸມເນາະ ໄປປະຊຸມຢູ່ທີ່ເມືອງໂຂງ ກໍຄືໄປປະຊຸມຢູ່ທີ່ໃນເມືອງ ຄະນະຄູອາຈານຫຼາຍເກາະຫຼາຍລອນນັ້ນແຫຼະ ຫຼາຍທີ່ຫຼາຍບ່ອນ ຫຼາຍໝວດ ຫຼາຍໝູ່ຫຼາຍບ່ອນ ກໍຖືວ່າພາກັນໄປປະຊຸມຕາມປົກກະຕິເນາະ. ບາງເດືອນບາງມື້ເພິ່ນກະຈະຮຽກປະຊຸມ ໄປປະຊຸມຢູ່ເມືອງພີ່ນ້ອງ ຢູ່ເມືອງໂຂງເນາະ ກະຈະຈ້າງເຮືອ ເໝົາເຮືອໄປ ເປັນເຮືອຂະໜາດໃຫຍ່ທີ່ບັນຈຸຄົນໄດ້ປະມານ 10 ປາຍຄົນ ຫາ 20 ຄົນ 30 ຄົນ ກະໜ້າຈະໄດ້ເນາະ ເປັນເຮືອໃຫຍ່ພໍສົມຄວນເນາະພີ່ນ້ອງ. ກະດຳເນີນການໄປປະຊຸມແຫຼະເນາະ ດຳເນີນການໄປປະຊຸມ. ຫຼັງຈາກປະຊຸມແລ້ວ ລາວຊິກັບມາລອນໂດງ ເພາະວ່າໄປປະຊຸມມື້ວັນສຸກ ຈະກັບມາລອນໂລງ ມານອນລອນໂລງ ປະມານວັນທິດວັນຈັນຈັ່ງຊິໄປສອນປົກກະຕິເນາະ ຊິຂ້າມໄປລອນຮີ ໄປສອນຕາມປົກກະຕິທີ່ເຄີຍເຮັດມາແຫຼະ. ເພາະວ່າຊິໄປປະຊຸມຫຼືບໍ່ໄປປະຊຸມກະຢ່າ ທຸກໆຕອນແລງວັນສຸກ ບ່າວວັນນາຊິກັບມາຫາລູກຫາເມຍຢູ່ທີ່ລອນໂລງເນາະ ເພາະວ່າເພິ່ນສອນຢູ່ຫາງຮີເນາະພີ່ນ້ອງ. ບາດນີ້ມື້ນັ້ນຫັ້ນເພິ່ນຊິໄປປະຊຸມ ເພິ່ນໄປປະຊຸມເມືອງໂຂງ ໄປຫຼາຍຄົນພີ່ນ້ອງ ໄປຫຼາຍຄົນ ຄະນະຄູອາຈານບໍ່ຕ່ຳກວ່າ 10 ກວ່າຄົນນະ ບໍ່ຕ່ຳກວ່າ 10 ກວ່າທ່ານພີ່ນ້ອງ ເພິ່ນໄປປະຊຸມຢູ່ເມືອງໂຂງ. ແຕ່ວ່າຂາກັບຫັ້ນມີຫຼາຍຄົນກັບ ບໍ່ສະເພາະຕັ້ງແຕ່ນາຍຄູ ມີຄົນທຳມະດາປະຊາຊົນເຮົາກໍກັບມານຳກັນຫຼາຍ ລວມທັງໝົດນັ້ນເກືອບວ່າ 20 ກວ່າຄົນໃດ໋ພີ່ນ້ອງ ເກືອບກວ່າ 20 ກວ່າຄົນທີ່ກັບມານຳກັນ ມີທັງເດັກນ້ອຍນຳຈຳນວນໜຶ່ງ ພີ່ນ້ອງ ມີທັງເດັກນ້ອຍນຳຈຳນວນໜຶ່ງ. ແລ້ວມື້ນັ້ນຫັ້ນ ແມ່ໃຫຍ່ໂກະ ຫຼືວ່າແມ່ໃຫຍ່ຫອມ ລາວກໍຮູ້ເນາະວ່ານ້ອງຊາຍຊິກັບມາແລ້ວ ໃນຕອນແລງວັນສຸກຫັ້ນເນາະ ໃນຕອນແລງວັນສຸກຫັ້ນ ແລະກໍຮູ້ອີກວ່າເພິ່ນຊິໄປປະຊຸມ ເພາະເພິ່ນບອກລ່ວງໜ້າແລ້ວວ່າວັນສຸກເພິ່ນຊິໄປປະຊຸມຢູ່ເມືອງໂຂງເນາະ. ແລ້ວຂໍທ້າວຄວາມໄປອີກໜ້ອຍໜຶ່ງວ່າ ເຮືອເນາະ ທີ່ວ່າເພິ່ນຂີ່ໄປນັ້ນນະ ເປັນເຮືອທີ່ວ່າເຂົາເຈົ້າເຄີຍເອົາໄປແກ່ສົບ ແກ່ສົບພີ່ນ້ອງ ແກ່ສົບຜີຕາຍໄຫຼນ້ຳເນາະ ແກ່ສົບຜີຕາຍໄຫຼນ້ຳມາເນາະ. ກໍຄືເຮືອໃຫຍ່ໂຕນັ້ນນະ ເປັນເຮືອທ່ຽວກໍວ່າໄດ້ ເປັນເຮືອຮັບຈ້າງ ຢູ່ທາງລອນໂລງພີ່ນ້ອງ ຢູ່ເບື້ອງຕາເວັນຕົກ ໃກ້ກັບກະໝິນ ຫຼືວ່າກຳປູເຈຍຫັ້ນນະພີ່ນ້ອງ. ເພາະວ່າບ້ານບ່າວທອງລອນເປັນບ້ານລອນໂລງ ຢູ່ບ້ານຊາຍແດນ ຖືວ່າແມ່ນ້ຳຂວາງກັ້ນລະຫວ່າງກະໝິນ ຫຼືວ່າກຳປູເຈຍ ກັບ ສປປ ລາວ ເປັນແມ່ນ້ຳຂວາງຂັ້ນເນາະ ຖືວ່າແນມເຫັນກັນຄົນລະຟາກນ້ຳນະພີ່ນ້ອງ. ບາດນີ້ເຮືອໂຕນັ້ນຫັ້ນເຄີຍເອົາໄປແກ່ຜີຕາຍໄຫຼນ້ຳເນາະ ຜີຕາຍໄຫຼນ້ຳ. ບາດນີ້ເຮືອໂຕນັ້ນຫັ້ນແມ່ນວ່າ ຕອນນັ້ນເນາະ ຕອນນັ້ນເນາະ ຈະມີທະຫານເນາະ ຕາຍໄຫຼນ້ຳມາເນາະ ຕາຍໄຫຼນ້ຳມາຕັ້ງແຕ່ປາກເຊພຸ້ນ ໄຫຼມາຕັ້ງແຕ່ປາກເຊເນາະ ໄຫຼມາແລ້ວມາເປີກົກບັກຫວ້າ ກົກບັກຫວ້າ ກົກມາຫວ້ານັ້ນແຫຼະ ກົກບັກຫວ້າເນາະ. ບາດນີ້ກົກບັກຫວ້ານັ້ນນະ ເກີດຢູ່ກາງນ້ຳພີ່ນ້ອງ ເກີດຢູ່ກາງນ້ຳ. ເຄີຍເຫັນບໍ່ພີ່ນ້ອງ? ກົກບັກຫວ້າເກີດຢູ່ກາງນ້ຳ. ໂດຍສ່ວນໃຫຍ່ແລ້ວເຮົາມັກຈະເຫັນຢູ່ໂຄກຢູ່ໄຮ່ນາເນາະ ທີ່ເປັນກົກບັກຫວ້ານະພີ່ນ້ອງ. ແຕ່ວ່າບ້ານບ່າວທອງລອນມີກົກບັກຫວ້າຢູ່ກາງນ້ຳພີ່ນ້ອງ ຢູ່ເບື້ອງຕາເວັນຕົກຂອງເກາະເນາະ ຢູ່ເບື້ອງຕາເວັນຕົກຂອງລອນ. ບ່າວລອນກໍບໍ່ເຂົ້າໃຈຄືກັນ ບາງເທື່ອແຕ່ກີ້ມັນເກີດຢູ່ເທິງ ແຕ່ວ່າດິນເຈື່ອນ ເກາະລອນມັນເພ ມັນເຈື່ອນລົງແລ້ວ ມັນໄປຢູ່ກາງນ້ຳບໍ? ອັນນີ້ກໍບໍ່ເຂົ້າໃຈເນາະ ບໍ່ໄດ້ຖາມຜູ້ໃຫຍ່ເນາະ ຮູ້ແຕ່ວ່າມັນເກີດຢູ່ກາງນ້ຳ ກົກບັກຫວ້າໂຕນີ້ນະ. ມັນກໍບໍ່ໄດ້ມີກົກຫຼາຍທີ່ວ່າຫຼາຍກົກດອກ ມີກົກສອງກົກຄຽງກັນຈັ່ງຊີ້ເນາະ ແຕ່ວ່າກໍລຸນດ່ຽງກັນຈັ່ງຊີ້ ລຸນດ່ຽງກັນຊີ້ ບໍ່ແມ່ນຊື່ກັນຈັ່ງຊີ້ເດ້ ບໍ່ແມ່ນຊື່ກັນຈັ່ງຊີ້ ມັນຊິຢູ່ສະດຽງກັນຈັ່ງຊີ້ ກົກບັກຫວ້າ. ບາດນີ້ກະຜີຕາຍໄຫຼນ້ຳລົງ ໄຫຼມາເປີດ ເປັນທະຫານເນາະ ເປັນທະຫານ ແລະມາເຂົ້າຄວາມຝັນເຂົາເຈົ້າຢູ່ເບື້ອງລອນຂ້າງນັ້ນເນາະ ມາເຂົ້າຝັນປະຊາຊົນນະວ່າ ຊ່ອຍແດ່ເນາະ ຂ້ອຍຕາຍໄຫຼນ້ຳມາເນາະ ເຂົາຂ້າຂ້ອຍ ແນວນັ້ນແນວນີ້ຫັ້ນນະພີ່ນ້ອງ. ເຂົາກໍມາເຂົ້າຄວາມຝັນແຫຼະ ແລະເຂົາກໍເຫັນຕົວຈິງເນາະ ວ່າມີຜີໄຫຼເປີນ້ຳຢູ່ຫັ້ນ ໄຫຼມາເປີກົກຫວ້າຢູ່ຫັ້ນເນາະ. ກໍຄືໃສ່ເສື້ອ ແລະກໍໃສ່ໂສ້ງລາຍທະຫານເນາະ ລາຍທະຫານ ແຕ່ວ່າບ່າວທອງລອນບໍ່ເຂົ້າໃຈວ່າຊຸດທະຫານແຕ່ກີ້ມັນເປັນລາຍແບບໃດເນາະ. ອັນນີ້ກໍຊິບໍ່ຂໍອະທິບາຍເນາະ ວ່າແຕ່ເປັນທະຫານກໍພໍເນາະ. ມັນຈະມີກະຕຸກນ້ຳເນາະ ຄືເອີ້ນວ່າກະຕຸກນ້ຳທະຫານນະ ທີ່ວ່າໜີບແອວຫັ້ນນະເນາະ ທີ່ເພິ່ນກິນນ້ຳ ແລ້ວກໍມີມີດເຄິ່ງສອກນີ້ແຫຼະ ມີດຍາວນະ. ເຄີຍເບິ່ງໜັງອັນນັ້ນບໍ່ພີ່ນ້ອງ? ໜັງແຣມໂບ້ຫັ້ນນະເນາະ ໜັງແອັກຊັນທີ່ວ່າຕ່າງປະເທດເຂົາເຈົ້າສະແດງຫັ້ນນະ ເປັນມີດແຫຼມຫັ້ນນະພີ່ນ້ອງ ເປັນມີດທີ່ວ່າເຂົາເຈົ້າໃຊ້ຫັ້ນນະ ເຂົາບໍ່ໃຊ້ໜີບແອວ ເປັນມີດຂອງທະຫານນະພີ່ນ້ອງ. ແລ້ວກໍມີກະຕຸກນ້ຳໜີບແອວ ໜີບແອວ. ບາດນີ້ໄຫຼນ້ຳມາເປີຫັ້ນເນາະ ເຂົາກະສົ່ງຂ່າວ ແຕ່ກ່ອນມັນກໍບໍ່ຄ່ອຍມີໂທລະສັບເນາະ ບໍ່ມີໂທລະສັບ ສົ່ງຂ່າວປະກາດຫາວ່າ ອັນນ່າ ຍາດຕິພີ່ນ້ອງໃຜທີ່ວ່າຕາຍໄຫຼນ້ຳມາເປີຢູ່ລອນໂລງ ເປີຢູ່ລອນໂລງ ໃຫ້ມາເບິ່ງເອົາເດີຫັ້ນນະພີ່ນ້ອງ ໃຫ້ມາເບິ່ງເອົາເດີ. ບາດນີ້ກະເມຍຂອງທະຫານຫັ້ນເນາະ ກະຕາມຫາເດ້ພີ່ນ້ອງ ຕາມຫາຜົວ ເພາະບໍ່ເຫັນຜົວ ແລະແມ່ນຖືກເຂົາຂ້າ ໄດ້ເບາະແສວ່າຖືກເຂົາຂ້າ ເຂົາຂ້າແລ້ວເຂົາຖິ້ມລົງນ້ຳພີ່ນ້ອງ ບໍ່ຮູ້ວ່າຝ່າຍໃດຂ້າເພິ່ນເນາະ ເຂົາແທງກັບມີດນີ້ແຫຼະ ປະມານນີ້ແຫຼະ ຖ້າຈຳບໍ່ຜິດເນາະ ທັງຍິງທັງແທງຫັ້ນແຫຼະວ່າຊັ້ນຊະ. ເຂົາກໍຖິ້ມລົງນ້ຳ ໄຫຼລົງມາແຕ່ປາກເຊວ່າ ໄຫຼລົງມາແຕ່ປາກເຊ ໄຫຼໄປເປີລອນໂລງເບື້ອງຕາເວັນຕົກ ເປີກົກບັກຫວ້າພໍດີ. ບາດນີ້ກໍເມຍມານຳແຫຼະ ມານຳຫາຄາບຫາສົບຜົວ ໄດ້ຍິນຂ່າວວ່າມາຕາຍແລ້ວ ເສຍຊີວິດແລ້ວ ມາເປີຢູ່ລອນໂລງເນາະ ນຳມາພີ່ນ້ອງ ນຳມາ ບໍ່ແມ່ນນຳມາຫາຫຍັງໃດເມຍ ນຳມາດຶງເອົາສາຍຄໍຄຳ ເພາະວ່າມີຄຳຢູ່ໃນຄໍ ຄຳບໍ່ຫຼຸດອອກ ຍັງມີຄຳ ຄຳນີ້ຄັນທຽບໃສ່ປັດຈຸບັນນີ້ກໍແມ່ນເປັນບາດພຸ້ນແຫຼະພີ່ນ້ອງ ເປັນບາດພຸ້ນແຫຼະ 1 ບາດພຸ້ນມັ້ງ. ບາດນີ້ກໍມາດຶງເອົາຄຳໃນຄໍ ແລ້ວກໍແກ່ຜົວໄປຝັງ ແລ້ວກໍດຶງຄຳໃນຄໍເມືອຈ້ອຍ ພີ່ນ້ອງ. ຈຸດປະສົງຕາມຫາຜົວຄືຊິບໍ່ແມ່ນຕາມວ່າເປັນຫ່ວງເປັນໃຍຫຍັງດອກ ຕາມຫາຄຳໃນຄໍມັ້ງເນາະ. ບາດນີ້ໃນບ້ານນະເນາະ ກະຖືວ່າເຂົາເຈົ້າເອົາເຮືອທ່ຽວໂຕນັ້ນແຫຼະພີ່ນ້ອງ ເອົາເຮືອທ່ຽວໂຕນັ້ນແຫຼະໄປແກ່ ເຂົາກໍເອົາເຊືອກຜູກໃສ່ຂາຫັ້ນແຫຼະພີ່ນ້ອງ ແກ່ໄປໂລດໄດ໋ພີ່ນ້ອງ ຫຼືຜູກໃສ່ຄໍນີ້ບໍ ປະມານນີ້ແຫຼະ ຜູກແລ້ວກະແກ່ລາກໄປລອນໃກ້ໆກັບກຳປູເຈຍ ແຕ່ວ່າລອນເກາະນັ້ນ ເກາະລອນນັ້ນ ມັນເປັນລອນທີ່ວ່າບໍ່ມີປະຊາຊົນອາໄສຢູ່ ເປັນເກາະລອນຊື່ໆເນາະ ເປັນລອນ ເກາະລອນເລັກໆນ້ອຍໆ ຫຼາຍເກາະຫຼາຍລອນນະພີ່ນ້ອງ. ມັນເປັນເກາະທີ່ຢູ່ໃນຕາມສາຍແມ່ນ້ຳໂຂງຫັ້ນແຫຼະພີ່ນ້ອງ ຕາມສາຍແມ່ນ້ຳຂອງ ເອີ້ນວ່າລ່ອນຜີຕາຍໂຫງ ກໍຄືຄົນຕາຍໂຫງ ຕາຍບໍ່ປົກກະຕິເນາະ ຕາຍກະທັນຫັນ ເກີດເຫດເພດໄພ ຕົກກົກໄມ້ຕາຍ ທຸກສິ່ງທຸກຢ່າງແຫຼະ ທີ່ວ່າຕາຍກະທັນຫັນ ຕາຍບໍ່ປົກກະຕິ ເຂົາເຈົ້າຈະໄປຝັງຢູ່ຫັ້ນ ສະໄໝກ່ອນ ເອີ້ນວ່າລ່ອນຜີຕາຍໂຫງຫັ້ນແຫຼະ ວ່າງ່າຍໆຊະ ລ່ອນຜີຕາຍໂຫງ ແມ່ນວ່າເອົາໄປຝັງຢູ່ຫັ້ນພີ່ນ້ອງ. ບາດນີ້ຄືກໍລະນີທະຫານນີ້ ເພິ່ນຕາຍໄຫຼນ້ຳມາ ມາເປີຢູ່ຫັ້ນ ຫຼັງຈາກນັ້ນນະ ກໍເມຍນຳມາເນາະ ມາມ້ຽນຄາບອາບສົບຜົວແລ້ວ ກໍແລ້ວກໍດຶງເອົາຄຳໃນຄໍໄປ ແລ້ວກໍໜີເມືອພີ່ນ້ອງ ກະມ້ຽນຄາບອາບສົບຜົວ ມ້ຽນຄາບອາບສົບຜົວແລ້ວ ຝັງເປັນທີ່ຮຽບຮ້ອຍແລ້ວ ກະໜີເມືອເນາະ. ແລ້ວເຮືອລຳນັ້ນທີ່ເອົາໄປແກ່ຜີຕາຍໂຫງຫັ້ນເນາະ ໄຫຼນ້ຳມາຫັ້ນນະ ລຸງເຊົ້າມາ ຫຼືວ່າແຈ້ງມານີ້ ແມ່ນເອົາມື້ໃໝ່ມາເນາະ ລຸງເຊົ້າ ຫຼືວ່າແຈ້ງມາມື້ໃໝ່ ແມ່ນວ່າເອົາເຮືອລຳນັ້ນໄປສົ່ງຄະນະຄູອາຈານໄປປະຊຸມຢູ່ເມືອງໂຂງຫັ້ນອີກເນາະ ໄປປະຊຸມຢູ່ເມືອງໂຂງຫັ້ນອີກ. ພໍແຕ່ວ່າກັບມາເນາະ ຫຼັງຈາກປະຊຸມແລ້ວ ເລີຍເກີດເຫດຟ້າຜ່າຕາຍ. ຫຼາຍຄົນກໍເວົ້າວ່າເປັນນຳເຮືອ ເຮືອເຂັດ ເຮືອຂວງ ເຮືອບໍ່ດີ ເຮືອອັບປີສີກະລານ ເຮືອບໍ່ເປັນສິລິມຸງຄຸນ ຈັ່ງຊັ້ນຈັ່ງຊີ້ຫັ້ນນະ. ແຕ່ຄວາມເປັນຈິງແລ້ວ ມັນຊິເປັນນຳເຮືອບໍ່ ຫຼືມັນເປັນນຳອີ່ຫຍັງ ເຮົາກໍບໍ່ເຂົ້າໃຈ ເຮົາກໍບໍ່ຮູ້ດອກເນາະ ພີ່ນ້ອງເນາະ. ກໍຄືເກີດເຫດຟ້າຜ່າແຫຼະເນາະ ພີ່ນ້ອງ. ຈັ່ງຊັ້ນແຫຼະ ບ່າວລອນຈຶ່ງເວົ້າທ້າວຄວາມຄືນວ່າ ເປັນຫຍັງບ່າວລອນຈຶ່ງໄປເວົ້າເລື່ອງເຮືອ ແລະກໍເວົ້າເລື່ອງທະຫານ ທີ່ວ່າໄຫຼມາເປີຢູ່ເບື້ອງຕາເວັນຕົກຂອງລ່ອນໂລງຫັ້ນເນາະ ພີ່ນ້ອງ. ກະຍ້ອນຢາກໃຫ້ເຂົ້າໃຈວ່າ ມີຫຼາຍຄົນທີ່ວ່າຕັ້ງຂໍ້ສົງໄສ ຫຼືວ່າມີຄວາມເຊື່ອວ່າເປັນນຳເຮືອເຂັດເຮືອຂວງ ຈຶ່ງກໍ່ໃຫ້ເກີດເຫດການຟ້າຜ່າ ບັນດາຄະນະຄູອາຈານທີ່ມາແຕ່ປະຊຸມໃນເມືອງນັ້ນເນາະ ຟ້າຜ່າຕາຍເນາະ ວ່າເປັນນຳເຮືອເຂັດເຮືອຂວງ ວ່າຊັ້ນ. ແຕ່ມັນຊິເປັນນຳເຮືອ ຫຼືມັນຊິເປັນນຳອີ່ຫຍັງ ເຮົາກໍບໍ່ຮູ້ດອກເນາະ ພີ່ນ້ອງເນາະ. ອັນນີ້ບ່າວທອງລອນຂໍເວົ້າໃຫ້ຟັງເນາະ. ບາດນີ້ຂໍເວົ້າຕໍ່ເນາະ ກໍຄື ຫຼັງຈາກປະຊຸມແລ້ວເນາະ ບັນດາຄະນະຄູອາຈານນັ້ນເນາະ ບາດນີ້ຕາເວັນຄ້ອຍບ່າຍປະມານ 3 ໂມງຫາ 4 ໂມງເນາະ ບ່າຍໆ ບ່າຍ 2 ບ່າຍ 3 ລົງໄປຫາບ່າຍ 4 ເນາະ ບ່າຍ 4 ໂມງ ແລງໆ ຫັ້ນແຫຼະ ຕາເວັນຄ້ອຍລັບຟ້າ. ແມ່ໃຫຍ່ຫອມນີ້ເນາະ ກໍຄືເອື້ອຍຂອງເພິ່ນນັ້ນແຫຼະ ເອື້ອຍຂອງບ່າວວັນນານີ້ເນາະ ກໍຄືແມ່ໃຫຍ່ຫອມນີ້ແຫຼະ ແມ່ໃຫຍ່ເຮົານີ້ແຫຼະ ເກີດມີລາງສັງຫອນ ຫຼືວ່າຄ້ອຍໃຈວ່າ ຄິດນຳນ້ອງຊາຍ ບັກວັນນານີ້ມັນເປັນຈັ່ງໃດນໍ ມັນຄືວ່າ ມື້ນີ້ມັນຄືວ່າບໍ່ທັນມາຢູ່ເນາະ ເປັນຫຍັງຄືບໍ່ທັນມາຢູ່ ຄືຢູ່ຄ່ຳຢູ່ມືດແທ້ ເປັນຫ່ວງນ້ອງຊາຍລະ ວ່າງ່າຍໆຊະ. ລູກເມຍກໍຄອງຄອຍຖ້າແຫຼະ ມີລູກຄາທ້ອງເນາະ ທຸກໆວັນສຸກນີ້ ທຸກໆທ້າຍອາທິດນີ້ ຜົວຈະກັບມາຫາເນາະ ຫຼັງຈາກທີ່ໄປສອນຢູ່ອີກເກາະໜຶ່ງຫັ້ນນະພີ່ນ້ອງ. ບາດນີ້ລູກເມຍກໍຖ້າ ເພາະວ່າເມຍມີລູກຄາທ້ອງ. ບາດນີ້ເນາະ ເອື້ອຍກໍຖ້າເນາະ ຖ້າບັກວັນນານີ້ມັນຄືບໍ່ມາ ມັນຄືຢູ່ຄ່ຳຢູ່ມືດແທ້ເນາະ ເປັນຫ່ວງແລ້ວວ່າຊັ້ນຊະ. ຂະນະນັ້ນຫັ້ນ ກໍລົງໄຮ່ລົງນາແຫຼະ ຕົກກ້າແຫຼະ ຖືວ່າຢູ່ໃນຫົວເດືອນຫົກ ຫົວເດືອນຫົກ ກໍຄືເດືອນນີ້ ເດືອນຫົກເດືອນນີ້ແຫຼະພີ່ນ້ອງ. ບາດນີ້ມັນແປກເບິ່ງຈັ່ງໜຶ່ງເດີ ຟ້ານີ້ເດ້ ຄືຊ່ວງນັ້ນແມ່ໃຫຍ່ລາວໄດ້ເລົ່າສູ່ຟັງເນາະ ຫຼົກກ້າຢູ່ໃດ໋ ຫຼົກກ້າ ເພາະວ່າບ່າຍ 2 ບ່າຍ 3 ນີ້ກໍເລີ່ມລົງນາແລ້ວເນາະ ໄປຫຼົກກ້າເພື່ອຊິດຳນາແຫຼະ ເຕະກ້າ ຫຼົກກ້າ ເຕະປົວປົວ. ບາດນີ້ມືດຟ້າມົວຝົນມາເດ້ພີ່ນ້ອງ ຮ້ອງຄຳລາມສະໜັ່ນຫວັ່ນໄຫວ ຟ້ານີ້ແປກກວ່າແຕ່ລະວັນ ມືດແປດລ້ານພີ່ນ້ອງ ເໝືອນລັກສະນະຄືກົບກິນເດືອນ ເໝືອນລັກສະນະຟ້າປິດ ບໍ່ສົດໃສຄືແຕ່ລະມື້ ມືດຄຶ້ມມາຕັ້ງແຕ່ໃຕ້ພຸ້ນ ມືດຄຶ້ມ ມາ ຂີ້ເຝື້ອຄຶ້ມເຂົ້າມາ ຝົນຕົກໂປຍປາຍ ແຍະໆໆໆ ໜ້ອຍໜຶ່ງ ແລ້ວກໍຟ້າເຫຼື້ອມມາ ຕຸ້ມຕຳຕຸ້ມຕຳ ຮ້ອງສະໜັ່ນຟ້ານີ້ ຄືຮ້າຍຄືຂາດແທ້ຟ້ານີ້ ຮ້ອງເປັນຕາຢ້ານແທ້. ລົມພາຍຸມາ ລົມຟ້າຮ້ອງຄຳລາມ ບາດນີ້ຫຼາຍຄົນກໍຢ້ານຈົນເຂົ້າຖຽງເນາະ ຫຼົກກ້າກໍບໍ່ໄດ້ ລົມພັດລົມໂຊຍ ຝົນຕົກມາບັກແຮງໆ ບາງເທື່ອກໍເຊົາໄປ ແຕ່ວ່າສ່ວນໃຫຍ່ກໍແມ່ນວ່າຕົກປ່ອຍໆ ປ່ອຍໆ ມາເປັນບາດເປັນບາດ ແຕ່ວ່າຟ້ານີ້ຮ້ອງແຮງ ຄຳລາມ ຕຶງຕັງຕຶງຕັງເນາະ ຮ້ອງອື ດຶໆໆໆ ຮ້ອງເປຍ ເປຍ ເປຍ ຄືຟ້າຜ່າແຫຼະ ຕຶງຕັງຕຶງຕັງວ່າຊະ ເປັນກ້ອນເມກຟ້າເຫຼື້ອມມາ ມາໄປແຕ່ໃຕ້ພີ້ໃດ ແຕ່ຫາງເກາະພີ້ ແຕ່ຫາງລອນພີ້ວ່າຊະ. ແມ່ໃຫຍ່ກໍເງີຍໜ້າຂຶ້ນໄປເບິ່ງຟ້າເບິ່ງຝົນ ໂອ້ ຄືຮ້າຍຄືຂາດແທ້ຟ້ານີ້ ຄືເປັນຕ່າງໆແທ້ມື້ນີ້ ຄືວ່າຟ້າຮ້າຍຟ້າຂາດແທ້ມື້ນີ້ນະ. ບາດນີ້ບໍ່ພໍເທົ່າໃດ ສຽງດັງເປຍ ດັງເປຍ ຕາງ ຕາງ ໄດ້ຍິນເດ້ ຟ້າຜ່າແທ້ໆເດ້ ດັງສະໜັ່ນໝົດທີ່. ບໍ່ເກີນ 10 ນາທີ 10 ກວ່ານາທີເນາະ ນານສຸດກໍປະມານບໍ່ກາຍ 20 ນາທີ. ຈົນຟ້າສີຈາງອອກ ຈາງອອກ ແລ້ວກະຟ້າສີຈາງໆອອກ ແລ້ວກະຝົນປ່ອຍໆ ປ່ອຍໆ ເຊົາ ຫ້ວຍລົງເນາະ. ເຂົາເຈົ້າສົ່ງຂ່າວ ຕີຂ່າວມາບອກແຕ່ຫົວລອນເນາະ ຫົວລອນໂລງພຸ້ນ ວ່າມີເຫດການຟ້າຜ່າຄົນຕາຍ. ຄະນະຄູອາຈານມາແຕ່ປະຊຸມເນາະ ຫຼາຍຄົນວ່າຊັ້ນຊະ ເຕັມເຮືອມາ ແລ່ນມາຮອດໂລງສົ້ງພີ່ນ້ອງ ໂລງສົ້ງ ໃກ້ໆແຖວປ່າຊ້າ ໂລງສົ້ງກັບຫົວໂລງເນາະ ມັນຊິມີປ່າຊ້າຢູ່ຫັ້ນ ແລ້ວກະຄະມະ ພໍດີກັນກັບແຖວໂລງພີ່ນ້ອງ ກໍຄືລອນໂລງ ຫຼືວ່າເກາະໂລງນີ້ ມັນມີທີ່ໄປທີ່ມາ ກໍຄືເປັນຫຍັງຈັ່ງໃສ່ວ່າລອນໂລງ ຫຼືວ່າເກາະລອນໂລງ ກໍຄືມັນມີໂລງພີ່ນ້ອງ ໂລງສົບ ຄ້າຍໆໂລງສົບ ມັນເປັນຂີ້ຫີນ ເປັນກ້ອນຫີນທີ່ຄ້າຍໆໂລງສົບ. ວ່າກັນວ່າແຕ່ສະໄໝກ່ອນ ວ່າກັນວ່າຕັ້ງແຕ່ສະໄໝກ່ອນມັນຈະຢູ່ບົນບົກ ນານໆທີມັນກໍລອນເຈື່ອນຕາມການເວລາ ຕະດິ່ງເຊາະເຈື່ອນ ມັນກໍຄ່ອຍລົດລົງ ລົດລົງໄປຢູ່ທີ່ນ້ຳ ຊຶ່ງຢູ່ພໍດີກັນກັບທາງເຮືອ ທາງວິ່ງເຮືອຂຶ້ນລົງ ກໍຄືໂລງຫັ້ນມັນຢູ່ເທິງລອນພີ້ ຕາມເພິ່ນເວົ້າຫັ້ນນະ ຫຼາຍຄົນເວົ້າ. ບາດນີ້ຕໍ່ມາກໍໂດຍການເວລາມັນເນາະ ໂດຍການເວລາຫຼາຍຟ້າຫຼາຍປີ ແມ່ນວ່າລອນມັນກໍເຈື່ອນ ເພລົງຕະດິ່ງ ຫີນນັ້ນກະຫີນທີ່ຄ້າຍໆຄືໂລງນະ ຄືໂລງສົບນະ ແບບໂລງສົບແຫຼະວ່າຊັ້ນຊະ ມັນກະເປັນຫີນຍາວໆເນາະ ສ່ຳຊົ່ວຄົນນີ້ແຫຼະ ແລ້ວກະເປັນແບບໂລງໂລດ ວ່າງ່າຍຊະ ໃຫ້ນຶກເຖິງວ່າໂລງສົບນະ ເປັນແບບນັ້ນໂລດ ກະສູດໄດລົງໄປ ໄປຢູ່ໃນນ້ຳບາດານພຸ້ນເນາະ ຢູ່ໃນນ້ຳ ເປັນໂລງຫີນ ຈຶ່ງເອີ້ນວ່າລອນໂລງ ເພາະວ່າມັນມີໂລງຫີນ ແຕ່ບໍ່ໄດ້ຊື່ວ່າບ້ານລອນໂລງຫີນໃດ ຊື່ວ່າບ້ານລອນໂລງ. ອາດຊິຟັງບ່າວທອງລອນບໍ່ເຂົ້າໃຈເນາະ ອາດຊິຟັງບ່າວທອງລອນບໍ່ເຂົ້າໃຈ ຕົວ ລ ເປັນຕົວ ລ ຕົວ ລ ເປັນຕົວ ລ ນະ ຕົວ ລ ເດັກນະ ເວລາບ່າວລອນຊິເວົ້າຕົວ ລ ດິງ ພັດສຳນຽງຄ້າຍໆຄືກັບ ລ ເດັກ ແຕ່ວ່າຢາກໃຫ້ເຂົ້າໃຈວ່າໂລງສົບນັ້ນແຫຼະພີ່ນ້ອງ. ຊື່ຂອງລອນ ບ່າວທອງລອນກໍແມ່ນຊື່ວ່າລອນໂລງ ກໍຄືໂລງສົບນັ້ນເອງ ກໍຄືມັນມີໂລງຫີນ ຫີນເປັນແບບເໝືອນໂລງ ໂລງສົບ ຈຶ່ງໃສ່ຊື່ວ່າລອນໂລງ. ບາດນີ້ ພໍແຕ່ວ່າເຮືອຄະນະຄູອາຈານນັ້ນເນາະ ມາຮອດ ແລ່ນມາຮອດ ແລ່ນມາຮອດຈຸດນັ້ນເນາະ ຈຸດນັ້ນ ລະຫວ່າງບ້ານຫົວໂລງກັບໂລງສົ້ມ ແຖວໂລງຫີນນະພີ່ນ້ອງ ຟ້າຜ່າແປດລົງ ສະໜັ່ນຫວັ່ນໄຫວແຫຼະວ່າຊັ້ນຊະ. ປາກົດວ່າຄົນ 20 ກວ່າຄົນຕາຍເກືອບເບິດ ເຫຼືອແຕ່ພຽງຫົກເຈັດຄົນພີ່ນ້ອງ ຈາກ 20 ກວ່າຄົນ ຈາກ 20 ກວ່າຄົນ ຟ້າຜ່າຕາຍເກືອບໝົດ ເຫຼືອແຄ່ພຽງປະມານຫົກເຈັດຄົນເທົ່ານັ້ນ. ໜຶ່ງໃນນັ້ນທີ່ເສຍຊີວິດ ໜຶ່ງໃນນັ້ນເນາະ ໜຶ່ງໃນນັ້ນທີ່ເສຍຊີວິດກໍຄືບ່າວວັນນາ ກໍຄືລາບ່າວ ລາບ່າວຂອງທອງຫຼອນເອງເນາະ. ກໍຄືນ້ອງແມ່ໃຫຍ່ຫອມຫັ້ນແຫຼະ ກໍຄືນ້ອງແມ່ໃຫຍ່ຫອມຫັ້ນແຫຼະ ບ່າວວັນນາທີ່ເປັນນາຍຄູຫັ້ນແຫຼະ. ບໍ່ແມ່ນວ່າສະເພາະແຕ່ວ່າບັນດາຄະນະຄູອື່ນ ຫຼື ປະຊາຊົນທີ່ຂີ່ເຮືອມານຳກັນນະ ລຳດຽວກັນນະ ເສຍຊີວິດ. ໜຶ່ງໃນນັ້ນກໍແມ່ນບ່າວວັນນາເສຍຊີວິດ ໄປພ້ອມກັນກັບບັນດາຄະນະຄູອາຈານຫຼາຍຄົນໃນເຮືອຫັ້ນເນາະ ໃນເຮືອຫັ້ນ ແລະກະປະຊາຊົນທີ່ເຂົາເຈົ້າມານຳກັນເນາະ ກໍຄືມັນເປັນເຮືອທ່ຽວ ເປັນເຮືອຮັບສົ່ງຄົນວ່າຊັ້ນຊະເນາະ. ບາດນີ້ມາຮອດຫັ້ນແຫຼະ ຟ້າຜ່າເນາະ ແນ່ນອນວ່າຄັນຜ່າລົງແລ້ວ ໝໍຂັບຈັກເນາະ ໂຊເຟີເຮືອຫັ້ນນະເນາະ ພີ່ນ້ອງ ແຮງບໍ່ລອດ ເພາະວ່ານັ່ງສູງກວ່າໝູ່ເນາະ. ພໍດີຫຼັງຈາກນັ້ນກະຟ້າຜ່າແລ້ວຫັ້ນ ອັນຂາຂອງຜູ້ຂັບຈັກຫັ້ນນະ ຜູ້ໂຊເຟີຫັ້ນ ໄປຂັດກັບແຂນຈັກ ເພາະວ່າມັນເປັນເຮືອຫາງຍາວ ເຮືອແລ່ນນ້ຳ ເຮືອຫາງຍາວເນາະ ເອົາຂາໄປຂັດກັບແຂນຈັກ ແລະກໍຫົວຈຸ່ມນ້ຳຈັ່ງຊີ້. ສ່ວນຄົນທີ່ຍັງລອດຊີວິດແດ່ ຕາຍແດ່ຢູ່ໃນເຮືອ ກໍນອນລະເນລະນາດກັນຢູ່ຫັ້ນເນາະ. ແລ້ວເຮືອມັນກໍບໍ່ທັນມອດໄດ໋ພີ່ນ້ອງ ຈັກບໍ່ທັນມອດ ຍັງໝູນຢູ່ຈັ່ງຊີ້ ໝູນຢູ່ກາງນ້ຳຫັ້ນແຫຼະ ຈົນກວ່າຊິມອດເອງພຸ້ນແຫຼະເນາະ. ໝູນຢູ່ຊັ້ນແຫຼະ ໝູນໄປໝູນມາ ໝູນໄປໝູນມາຢູ່ຫັ້ນແຫຼະ. ເພາະວ່າຫຼາຍຄົນເຂົາເຈົ້າກໍເຫັນເນາະ ແຕ່ເຂົາບໍ່ທັນໄປຊ່ອຍ ເຂົາບໍ່ກ້າໄປຊ່ອຍ ເຂົາຢ້ານຟ້ານະພີ່ນ້ອງ ເຂົາບໍ່ທັນຫັນໄປຊ່ອຍ ຈົນວ່າຟ້າຝົນຫ້ວຍລົງແດ່ພີ້ ຈົນວ່າຟ້າຝົນຫ້ວຍລົງ ຝົນເຊົາຕົກແດ່ພີ້ ຟ້າຮ້ອງຄຳລາມກໍລົດລົງ ເຂົາຈັ່ງໄປຊ່ອຍ ເຂົາເຈົ້າຈັ່ງແຕກກັນໄປຊ່ອຍເນາະ ເຂົາຈັ່ງແຕກກັນພາກັນໄປຊ່ອຍ ແລ້ວເຂົາກໍສົ່ງຂ່າວມາບອກທາງຫາງລອນໂລງພີ້ເນາະ ມາບອກແມ່ໃຫຍ່ ແລ້ວກໍລູກເມຍທາງບ່າວວັນນາເອງເນາະ ກໍຄືແມ່ເຖົ້າແວ່ນ ຫຼືວ່າສາວແວ່ນເນາະ ມາບອກວ່າມີເຫດການຟ້າຜ່າຄົນຕາຍຢູ່ຫົວໂລງ ໂລງສົງວ່າຊັ້ນ. ຕອນນີ້ໄປເບິ່ງແດ່ ມີໃຜແດ່ວ່າຊັ້ນ ເປັນນາຍຄູນຳວ່າຊັ້ນ. ໂອ້ ທັງລູກຫຼານ ຍາດຕິພີ່ນ້ອງນີ້ກະລີບເລັ່ງແຫຼະ ໄປແຫຼະພີ່ນ້ອງ ໄປປາກົດວ່າບ່າວວັນນາ ໜຶ່ງໃນນັ້ນບ່າວວັນນາກໍຖືກຟ້າຜ່າພີ່ນ້ອງ ຟ້າຜ່າ. ພໍດີແຕ່ວ່າຕອນຟ້າຜ່າແທ້ໆ ຕອນຟ້າຜ່າຕອນຢູ່ໃນເຮືອ ບ່າວວັນນາຍັງບໍ່ທັນເສຍຊີວິດໃດ ຖືວ່າຍັງຫາບໆຢູ່ ເວົ້າງ່າຍໆ ສ່ຳປາຂ້ອນ ຖືວ່າຍັງຫາຍໃຈຫິມຮີໆຢູ່ ຖືວ່າຍັງບໍ່ທັນເສຍຊີວິດ ກະເຖິງຂັ້ນຖືວິກິດໜັກແຫຼະເນາະ ແຕ່ວ່າກະເອົາລົງມາເນາະ ເອົາເຮືອໄປເອົາ ແລ້ວກະລ່ອງລົງມາ ລົງມາແລ້ວກະເອົາຂຶ້ນບ້ານ ແຕ່ວ່າເພິ່ນບໍ່ເອົາຂຶ້ນໃນບ້ານ ບໍ່ເທິງເຮືອນໃດ ເພິ່ນຈະເອົາຂຶ້ນໄປເທິງໂຄກ ແຕ່ວ່າຊິເອົາໄປໄວ້ຫ້ອງຊາຍຄາ ຫ້ອງຊາຍຄາ ເອົາໄວ້ແຄມເທິງທ່າແຫຼະ ວ່າງ່າຍຊະ ເອົາໄວ້ແຄມເທິງທ່າ ເອົາໄວ້ຫັ້ນເນາະ ເພື່ອກຽມຊິເອົາໄປຝັງຕໍ່ ເອົາໄປຝັງ ເພາະວ່າແບບຕາຍໂຫງ ຕາຍກະທັນຫັນ ຕາຍຍ້ອນຟ້າຜ່າຊີ້ນະ ເຂົາເຈົ້າຈະບໍ່ເອົາຂຶ້ນເທິງເຮືອນເລີຍ. ບາດນີ້ແມ່ເຖົ້າແວ່ນນັ້ນແຫຼະ ກໍຄືສາວແວ່ນນະ ຜູ້ເປັນເມຍບ່າວວັນນາ ທີ່ຕັ້ງຄັນມີລູກຄາທ້ອງ ໂສກເສົ້າເສຍໃຈແລ້ວເນາະ ນ້ອງໃພ້ແມ່ໃຫຍ່ນີ້ ນ້ອງໃພ້ແມ່ໃຫຍ່ຫອມນີ້ເສຍໃຈແລ້ວ ເສຍໃຈ ໄຫ້ ແມ່ເຖົ້າແຫວນນີ້ໄຫ້ເນາະ ນ້ອງໃພ້ແມ່ໃຫຍ່ຫອມນີ້ເນາະ ກໍຄືເມຍບ່າວວັນນານີ້ເນາະ ກະຫຼັງຈາກຜົວຕາຍນະເນາະ ຕາຍ ກະມາຮ້ອງໄຫ້ ບາດນີ້ເອົາໄປໄວ້ຢູ່ຮົ່ມກົກໝີ້ ຢູ່ແຄມເທິງທ່າ ຢູ່ແຄມຕະດິ່ງເນາະ ເມຍກໍມາເກັບມົດ ມົດແລງໂພງ ມົດແລງອັນແດງໆຫັ້ນ ທີ່ເຮົາກິນໄຂ່ຫັ້ນ ມົດແລງຫັ້ນແຫຼະ ມົດແລງໂພງ ພາສາບ້ານບ່າວລອນເອີ້ນວ່າມົດແລງໂພງ ມົດແລງມັນຢູ່ໃນກົກບັກໝີ້ຫັ້ນຫຼາຍໆ ມົດແດງທີ່ເຮົາໄປແຍ່ເອົາໄຂ່ມາກິນນັ້ນແຫຼະພີ່ນ້ອງ ມົດແດງປະເພດນັ້ນແຫຼະ ມາປະໄວ້ຢູ່ຮົ່ມກົກບັກໝີ້ເນາະ ຝົນກໍຕົກລິນແຍະໆໆຈັກໜ່ອຍນີ້ແຫຼະ ກໍເອົາຂອບແພຕັ່ງແພຫຍັງໄປມຸງໄປຫຍັງເນາະ ແລ້ວກໍເອົາສາດປູສາດຫຍັງ ກໍເອົາສົບລົງໃສ່ຫັ້ນ ຖືວ່າຍັງປອດໆໆ ຄັນວ່າຫາຍໃຈກໍສ່ຳວ່າເອົາບັກງິ້ວໄປໃສ່ນີ້ ກໍສ່ຳວ່າເອົານຸ່ນໄປໃສ່ ກໍຊິສ່ຳວ່າປອດໆໜ້ອຍໜຶ່ງນະ ກະດົນນານມາກະເສຍຊີວິດເນາະ ກໍຖືວ່າເບິດລົມຫາຍໃຈ. ແຕ່ວ່າຟ້າຜ່ານີ້ສັງເກດບ່ອນໜຶ່ງເດີ ເປັນຈັ່ງຊີ້ເດີ ຊຸດໃນຄູເນາະ ຊຸດຄູຫັ້ນທີ່ບ່າວວັນນາໃສ່ ຫຼວມໆໃດ໋ ຫຼວມໆ ແຕ່ວ່າຫຼັງຈາກຟ້າຜ່າແລ້ວ ຄັບອິງຕິງເລີຍພີ່ນ້ອງ ແບບຄົນຕາຍຕົກນ້ຳແລ້ວກໍຂຶ້ນອືດ. ສັງເກດຕົ້ນໂຕນີ້ຊ້ຳ ຊ້ຳແບບເຮົາເອົາໄມ້ຄ້ອນທຸບຕີໂລດ ຊ້ຳ ເລືອດໄຫຼອອກທາງປາກ ທາງຫຼັງ ທາງຫູ ຄືຊິຮຸນແຮງ ກະແສໄຟຟ້າມັນແຮງເນາະພີ່ນ້ອງເນາະ ກະແສໄຟຟ້າມັນຮຸນແຮງ ຟ້າມັນຈັກກິໂລວັດ ຈັກມັນຊິວ່າແຮງສ່ຳໃດ ອັນໄຟຫັ້ນນະ ໄຟຟ້າທີ່ມັນຜ່ານະ ຟ້າທີ່ມັນຜ່າ ມັນເປັນໄຟຟ້າສະຖິດບໍ ມັນໄຟຟ້າອີ່ຫຍັງ ເພິ່ນຊິເອີ້ນວ່າຫຍັງເນາະ ອັນບ່າວທອງລອນກະບໍ່ຈັກ ບໍ່ຊ່າງຊິເວົ້ານະ. ບາດນີ້ເມຍກໍຮ້ອງໄຫ້ແຫຼະ ມາເກັບມົດອອກຈາກຜົວ ເກັບອອກຈາກຫົວ ເກັບອອກຈາກຫູ ມົດກໍມາຕອມຫັ້ນນະພີ່ນ້ອງ ເພາະວ່າມັນມີເລືອດ ມີຄາບເລືອດ ຄາວເລືອດຄາວຫຍັງອອກມາ ແລ້ວກະມົດມັນກໍຈະມາຕອມຫັ້ນນະພີ່ນ້ອງ ຮ້ອງໄຫ້ແລ້ວ. ຫຼັງຈາກນັ້ນຟ້າຄ່ອຍໆຈາງແລ້ວ ເຂົາເຈົ້າກໍເອົາໄປຝັງເລີຍພີ່ນ້ອງ ໃນບ້ານເມືອງເຮົາກໍຊ່ອຍກັນເອົາໄປຝັງ ລ່ອນທີ່ວ່າຝັງອັນຜີຕາຍໂຫງໄຫຼນ້ຳມາແຫຼະ ທີ່ວ່າເອົາເຮືອລຳນັ້ນໄປແກ່ຫັ້ນແຫຼະພີ່ນ້ອງ ໄປແກ່ໄປຝັງຫັ້ນແຫຼະ ກໍເອົາໄປຝັງລ່ອນດຽວກັນ ຫຼັງຈາກຟ້າຜ່າຕາຍແລ້ວກໍເອົາໄປຝັງລ່ອນດຽວກັນເລີຍ. ແຕ່ວ່າອາການທີ່ ລັກສະນະທີ່ເພິ່ນໄປຝັງນີ້ ເພິ່ນເອົາຕີນຊີ້ຟ້າໄດ໋ ເພິ່ນວ່າ ຕາມເພິ່ນເວົ້າ ແຕ່ວ່າຊິຝັງແບບສະດຽງຈັ່ງຊີ້ຈັກໜ່ອຍ ແຕ່ວ່າຕີນຊີ້ຟ້າ ເອົາຫວດ ຫຼືເອົາໝໍ້ໜຶ້ງງຸ້ມຕີນ ຝັງເລີຍພີ່ນ້ອງ ເຂົາຈະຝັງເລີຍ ເປັນແນວນັ້ນ ໄດ້ຍິນອັນເຂົາເຈົ້າເວົ້າເນາະ ອັນແມ່ໃຫຍ່ເລົ່າສູ່ຟັງເນາະ ແຕ່ວ່າຕົວຈິງແລ້ວບ່າວທອງລອນກໍບໍ່ເຫັນວ່າຜີຕາຍໂຫງ ຫຼືວ່າຜີຕາຍຍ້ອນຟ້າຜ່ານີ້ນະ ໝາຍຄວາມວ່າຄົນຕາຍຍ້ອນຟ້າຜ່ານີ້ ເພິ່ນໄປຝັງລັກສະນະແບບໃດເນາະ ໄດ້ຍິນເພິ່ນເວົ້າເລົ່າຕໍ່ກັນວ່າ ຝັງເອົາຕີນຊີ້ຟ້າ ເພິ່ນວ່າ ບໍ່ແມ່ນຝັງແບບຄົນທົ່ວໄປເນາະ ແລ້ວກໍເອົາຫວດງຸ້ມ ຫຼືວ່າໝໍ້ໜຶ້ງງຸ້ມ ງຳໄວ້ເນາະພີ່ນ້ອງ. ເຂົາໄປຝັງຢູ່ລ່ອນຕົວນັ້ນແຫຼະ ລ່ອນຜີຕາຍໂຫງ ໃກ້ໆກັບກຳປູເຈຍ. ແຕ່ປັດຈຸບັນນີ້ແມ່ນເພເປັນວັງນ້ຳເບິດແລ້ວ ເພເບິດແລ້ວ ດິນເຈື່ອນໄປເບິດແລ້ວພີ່ນ້ອງ. ກະລູກະລ້ຽວຄືຊິໄຫຼໄປຕາມແມ່ນ້ຳຂອງແຫຼະພີ່ນ້ອງເອີຍ. ມັນຫຼາຍຟ້າຫຼາຍປີເດ້ ບໍ່ຕ່ຳກວ່າ 50 ປີແລ້ວ ຕັ້ງແຕ່ດົນນານມາແລ້ວພີ່ນ້ອງເອີຍ. ແລະກໍມີຫຼາຍຄົນກະເວົ້າວ່າເປັນນຳເຮືອລຳນັ້ນແຫຼະ ມັນເຂດມັນຂວາງຂອງເອົາໄປແກ່ຜີຕາຍໂຫງວ່າຊັ້ນນະ. ບ່າວລອນມາຕັ້ງຄຳຖາມຖາມວ່າ ເອົາ ບັດຄູ່ມື້ນີ້ເດ້ ຈັກຕາຍໂຫງບໍ່ຕາຍໂຫງແຫຼະ ອັນທີ່ວ່າເຂົາສົ່ງສະການຢູ່ໃນເມືອງນີ້ເນາະ ຫຼືວ່າຢູ່ບ່ອນໃດກໍແລ້ວແຕ່ ອັນລົດຮອນໄລເຂົາຫັ້ນນະພີ່ນ້ອງ ລົດທີ່ເຂົາແກ່ໂລງແກ່ສົບແຕ່ລະມື້ແຕ່ລະເວັນນະເນາະ ຈັກສົບຄົນຕາຍໂຫງບໍ່ຕາຍໂຫງ ເຂົາຄືບໍ່ເຫັນເປັນຫຍັງເນາະ. ເຂົາກໍຄືບໍ່ເຫັນເປັນຫຍັງ ກໍປົກກະຕິຢູ່. ແລ້ວວ່າມັນຊິເປັນນຳເຮືອບໍ່ ມັນຊິເປັນເພາະ ຍ້ອນເອົາເຮືອໄປແກ່ຜີໄຕຮຸງບໍ ທີ່ວ່າເປັນທະຫານໄຫຼມາເປີຫັ້ນເນາະ ໄຫຼມາຄ້າງຢູ່ດອນໂດງຫັ້ນ ແລ້ວກໍເອົາໄປແກ່ໄປຝັງເນາະ. ມັນເປັນຍ້ອນເຮືອໂຕນັ້ນເຮັກເຫັດຂວາງບໍ ເຮືອບໍ່ດີບໍ ອັນນີ້ບ່າວລອນກະບໍ່ຮູ້ຄືກັນເນາະພີ່ນ້ອງເນາະ. ແລ້ວກະຈຶ່ງເປັນເຫດທີ່ເຮັດໃຫ້ເກີດມີຟ້າຜ່າລົງ ເຮັດໃຫ້ຄົນຕາຍເປັນຈຳນວນຫຼາຍຫັ້ນເນາະພີ່ນ້ອງ. ບາດນີ້ຊິເວົ້າໃຫ້ຟັງວ່າຄົນທີ່ລອດຊີວິດມາຫັ້ນເນາະ ຢູ່ໃນບ້ານ ບາງຄົນກໍຖືກມືກໍງໍຊີ້ ງໍເລີຍເດ້ພີ່ນ້ອງ ງໍຈົນຕາຍ ຄົດໂຂງໍກະລ່າງເຂົ້າ ແບບໄຟລົນ ໄຟລວກ ໄຟໄໝ້ນະພີ່ນ້ອງ ລ່າງເປັນຜິວ ຫຼອກຜິວໄໝ້ໄປ ຂໍໂທດນຳ ບາງຄົນກໍຫຳປຸງຫຳໂປ່ງໄປ ຕາຍໄປເຟືອງໜຶ່ງກໍມີ ແຂນງໍແຂນງອດໄປ ເວົ້າບໍ່ຖ່ອງກໍມີ ໄຟຟ້າລວກ ເວົ້າງ່າຍໆຊະເນາະ ໄຟມັນລວກ ມັນໄໝ້ເອົາ ສ່ຳຕາຍຄືນ ຜູ້ລອດມາກໍຕາຍຄືນ ເວົ້າງ່າຍຊະ. ແລ້ວມີຜູ້ໜຶ່ງທີ່ລອດຊີວິດມາໃຫ້ປາກຄຳວ່າ ບ່າວວັນນາຂອງເຮົາຫັ້ນເນາະ ທີ່ເພິ່ນເສຍຊີວິດ ຜູ້ເປັນນາຍຄູ ຄັນຊັ້ນເພິ່ນກໍບໍ່ເສຍຊີວິດດອກ ຍ້ອນວ່າເປັນຫ່ວງເຫັນເດັກນ້ອຍເນາະ ໄປລ້າວເອົາເດັກນ້ອຍເນາະ ເອົາມື ຖືວ່າອອກຜຸດຂຶ້ນມາ ເອົາມືໄປລຶງໄປລາກເດັກນ້ອຍເຂົ້າມາເນາະ ເປັນຫ່ວງເດັກນ້ອຍ ຖືວ່າຊ່ອຍເດັກນ້ອຍວ່າຊະ ເພາະວ່າຈິດວິນຍານເປັນນາຍຄູ ແລ້ວກໍເປັນຫ່ວງເດັກນ້ອຍເນາະ. ແຕ່ວ່າຜູ້ລອດນີ້ເປັນຈັ່ງຊີ້ ຜູ້ລອດ ຜູ້ໃດໝຸ່ນເຂົ້າແຄເຮືອ ຫຼືວ່າໝູບຈັ່ງຊີ້ ໝູບຈັ່ງຊີ້ ໝູບລົງໃສ່ເຮືອຫັ້ນ ແລ້ວກໍມັນຈະມີແຄເຮືອບ່ອນເຮົານັ່ງ ມັນຈະມີໄມ້ນັ່ງເນາະ ເອົາໄມ້ມາປົກມາຫຍັງ ແລ້ວກໍໝຸ່ນໄປຕາມແຄເຮືອແຄຫຍັງຫັ້ນ ໝຸ່ນເຂົ້າແລ້ວ ຖືວ່າຟ້າຜ່າກໍໝຸ່ນເຂົ້າເນາະ ຢ້ານຕາຍໄປກໍປົກວ່າຊະ ກະລາດກະສຸຍໄປ. ບາງຄົນກໍຖືກແດ່ ກໍອາດຊິແມ່ນວ່າຕາຍເຄິ່ງໜຶ່ງ ເປັນອຳມະພາດມະພຶດ ຫຼືວ່າແຂນງໍຕີນງືງໍຈັ່ງຊີ້ກໍມີ ຖືວ່າຕາຍຄືນໄປມາ ສ່ຳລວກສ່ຳໄໝ້ໄປ ແຕ່ວ່າລອດຊີວິດກໍມີເນາະ. ແຕ່ວ່າຜູ້ໃດນັ່ງເຈີນເທີນແບບບໍ່ຫຼົບບໍ່ລອຍນີ້ ແມ່ນຕາຍຄາທີ່ ແມ່ນຕາຍຄາທີ່ ຕາມການທີ່ວ່າຜູ້ທີ່ວ່າລອດຊີວິດມາເລົ່າສູ່ຟັງ. ບ່າວວັນນາຍ້ອນເປັນຫ່ວງເດັກນ້ອຍເນາະ ໄປລຶງ ປົກກະຕິລາວຫຼົບລົງໄປໝູບຢູ່ດຸ່ມແຫຼະເນາະ ໝູບຢູ່ພື້ນເຮືອແຫຼະ ແຕ່ວ່າເປັນຫ່ວງເດັກນ້ອຍເນາະ ໄປລ້າວເອົາເດັກນ້ອຍມາເນາະ ຊິຊ່ອຍຊີວິດເດັກນ້ອຍວ່າຊະ ເພາະວ່າຟ້າຜ່າປູປາປູປາ ຟ້າເປ່ງເນາະຫັ້ນນະ ໃນຂະນະນັ້ນນະ ຕາມຜູ້ທີ່ວ່າເພິ່ນລອດຊີວິດມາ ເພິ່ນແນມເຫັນເນາະ ວ່າບ່າວວັນນາໄປລຶງເອົາເດັກນ້ອຍມາ ເປັນຫ່ວງເດັກນ້ອຍ ຊ່ອຍເຂົາເຈົ້ານະ. ຄັນລາວຖືວ່າບາງຄົນກະຖືວ່າເອົາຕົວລອດ ໝຸ່ນເຂົ້າແຄເຮືອ ໝຸ່ນເຂົ້າກັບພື້ນເຮືອພື້ນຫຍັງ ບາງເທື່ອອາດຊິລອດໄປກະມີ. ແຕ່ວ່າຜູ້ລອດມາກະບໍ່ສົມປະກອບພີ່ນ້ອງ ຜູ້ລອດມາກະເປັນງອກໆແງກໆໄປ ເປັນອີ່ລ່ອງຈອງຈອຍ ກົ້ນຂີ້ຕ້ອຍເດັກໄຟໄປວ່າຊັ້ນຊະ ແບບບໍ່ປົກກະຕິເນາະ ໄຟລວກໄຟລົນ ກະແສໄຟຟ້າເນາະ ທີ່ວ່າຟ້າຜ່າເນາະ ມັນແຮງເນາະພີ່ນ້ອງ ມັນບໍ່ແມ່ນຜ່າໜ້ອຍດຽວ. ບາງຄົນກໍຜ່າ ຜ່າຢູ່ ແຕ່ວ່າບາງເທື່ອກະແສໄຟໜ້ອຍ ມັນກະແສໄຟຫຼາຍ ແຕກຕ່າງກັນໄດ໋ພີ່ນ້ອງ. ຟ້າຜ່າ ບາງເທື່ອມັນກະແສໄຟຟ້າມັນແຮງ ບາງເທື່ອກະແສໄຟຟ້າມັນໜ້ອຍ ກະຊິແຮງນະ ຈຶ່ງເຮັດໃຫ້ຄົນຕາຍຫຼາຍປານນັ້ນເນາະ 10 ກວ່າຄົນພຸ້ນ ເຫຼືອແຕ່ພຽງຫົກເຈັດຄົນເທົ່ານັ້ນ ເພາະວ່າຄົນເກືອບເປັນ 20 ກວ່າຄົນພຸ້ນ ຕາຍເປັນ 10 ປາຍນະ 10 ກວ່າຄົນເສຍຊີວິດໝົດ ເຫຼືອນັ້ນກໍໜ້ອຍດຽວທີ່ວ່າລອດຊີວິດ. ແຕ່ວ່າໂຊກຮ້າຍກໍຄືບ່າວວັນນາກໍໄດ້ເສຍຊີວິດໄປນຳເຫດການໂຕນັ້ນເນາະ ກໍຄືຟ້າຜ່າຕາຍ. ບາດນີ້ຫຼັງຈາກທີ່ວ່າບ່າວວັນນາໄດ້ເສຍຊີວິດໄປແລ້ວເນາະ ຫຼັງຈາກບ່າວວັນນາໄດ້ເສຍຊີວິດໄປແລ້ວ ແມ່ເຖົ້າແວ່ນ ຫຼືວ່ານ້ອງໃພ້ແມ່ໃຫຍ່ຫອມນີ້ເນາະ ນ້ອງໃພ້ແມ່ໃຫຍ່ຫອມ ກໍຄືສາວແວ່ນນີ້ເນາະ ແມ່ເຖົ້າແວ່ນນີ້ເນາະ ພີ່ນ້ອງ ເວົ້າຫຼາຍໆຄວາມວ່າຊະ ເວົ້າຫຼາຍຄວາມເນາະ ແມ່ເຖົ້າແວ່ນນີ້ນະ ພີ່ນ້ອງ ທີ່ວ່າເປັນເມຍຂອງບ່າວວັນນານີ້ ທີ່ວ່າເພິ່ນເສຍຊີວິດໄປຍ້ອນຟ້າຜ່ານີ້ເນາະ. ຫຼັງຈາກຜົວຕາຍໄປແລ້ວເນາະ ແມ່ໃຫຍ່ແຫວນນີ້ເນາະ ລາວກະເຮັດໜັງສື ທຳໜັງສື ຫຼືວ່າທຳເລື່ອງ ຍື່ນເລື່ອງຮ້ອງຮຽນໄປຍັງພະແນກສຶກສາ ຫຼືວ່າໜ່ວຍງານທີ່ວ່າກະຊວງສຶກສານີ້ແຫຼະພີ່ນ້ອງ. ເພາະວ່າສະໄໝກ່ອນນີ້ມັນກະຫຍຸ້ງຍາກເນາະ ການຄົມມະນາຄົມບ້ານເມືອງມັນກະຍັງແບບວ່າບໍ່ທັນສະໄໝ ບ້ານເມືອງກະຍັງແບບທຸກຍາກຢູ່ ຫຼືວ່າມັນເປັນຊ່ວງໄລຍະປ່ຽນຜ່ານເນາະພີ່ນ້ອງເນາະ ລະບອບເກົ່າແລ້ວລະບອບໃໝ່ ສະເໜີຂຶ້ນໄປ ລາຍງານຂຶ້ນໄປ ໃນຄູຕາຍ. ແຕ່ວ່າເພິ່ນກໍຈະບໍ່ເວົ້າວ່າຟ້າຜ່າຕາຍເດ້ ເພິ່ນສະເໜີໄປ ຫຼືວ່າເພິ່ນລາຍງານໄປຫັ້ນນະພີ່ນ້ອງ ຂໍໂທດນຳ ໃຊ້ຄຳວ່າເພິ່ນລາຍງານເນາະ ເພິ່ນລາຍງານຂຶ້ນໄປວ່າຊັ້ນຊະ. ເພິ່ນລາຍງານຂຶ້ນໄປຂັ້ນເທິງວ່າ ສັດຕູຍິງນະພີ່ນ້ອງ ສັດຕູລອບຂ້າ ໃຫ້ຕີຄວາມໝາຍວ່າເປັນສັດຕູ ສັດຕູຂ້າ ເພາະວ່າມັນຈະມີຝ່າຍປໍລະປັກ ຝ່າຍຕໍ່ຕ້ານເດ້ພີ່ນ້ອງ ວ່າຝ່າຍສັດຕູຍິງ ຝ່າຍສັດຕູຂ້າວ່າຊັ້ນຊະ ຝ່າຍທີ່ຝັກໃຝ່ ຝ່າຍທີ່ປະຕິການ ຫຼືເວົ້າງ່າຍໆວ່າ ຜູ້ທີ່ວ່າຍັງນິຍົມລະບອບລາຊາ ຍັງຝັກໃຝ່ມັກຮັກໃນລະບອບເກົ່າ ແລະ ບໍ່ຍອມຮັບລະບອບໃໝ່ຫັ້ນນະພີ່ນ້ອງ ຫຼືວ່າກຸ່ມກໍ່ການຮ້າຍ ເວົ້າງ່າຍໆຊະ ແຕ່ກ່ອນຄືເອີ້ນປະຕິການເນາະ ກຸ່ມສ້າງຄວາມວຸ່ນວາຍຫັ້ນແຫຼະພີ່ນ້ອງ ໃຫ້ຕີລາຄາໄປໂຕນັ້ນເນາະ ເພາະວ່າລາຍງານໄປແລ້ວເພື່ອຫຍັງ? ເພື່ອເອົາເງິນຄ່າຫົວເນາະ ຫຼືວ່າເງິນຄ່າຫົວຄູຫັ້ນແຫຼະເນາະ ພີ່ນ້ອງເນາະ ທີ່ໄດ້ເສຍຊີວິດນັ້ນແຫຼະ. ແຕ່ວ່າເງິນຄ່າຫົວແຕ່ກ່ອນກໍບໍ່ໄດ້ຫຼາຍໆແຫຼະພີ່ນ້ອງ ໄດ້ 30 ກີບ ເງິນຍັງມີລາຄາແຕ່ກ່ອນ 30 ກີບ ບໍ່ໄດ້ຮອດ 500 ກີບຊ້ຳ 30 ກີບ ແຕ່ວ່າເງິນມີຄ່າແຮງໃນຕອນນັ້ນ ສະເໜີຂຶ້ນໄປຊ້ຳຊິໄດ້ເງິນ ຈົນໄປເອົາຢູ່ເມືອງໃຫ້ຜູ້ຄົນຮູ້ຈັກເຂົ້າເມືອງເຂົ້ານາ ເປັນຄົນຫຼ້າຄົນການພາໄປເອົາໄດ້ ຊ້ຳຊິໄດ້ເງິນ 30 ກີບຫັ້ນແຫຼະພີ່ນ້ອງ ຊ້ຳຊິໄດ້ 30 ກີບໄດ໋. ເພິ່ນກະ ຫຼັງຈາກນັ້ນແຫຼະ ເພິ່ນກະມ້ຽນຄາບອາບສົບຜົວແລ້ວເນາະ ທຳເລື່ອງລາຍງານໄປວ່າ ຜົວຕາຍຍ້ອນສັດຕູຍິງ ຍ້ອນສັດຕູຂ້າ ກະຈັ່ງໄດ້ເງິນ 30 ກີບມາເນາະ. ຫຼັງຈາກນັ້ນມາແຫຼະ ເພິ່ນກະບໍ່ຮູ້ວ່າລູກໃນທ້ອງເປັນຜູ້ຊາຍຫຼືຜູ້ຍິງເນາະ. ຫຼັງຈາກຜົວຕາຍແລ້ວນະ ໄດ້ເງິນຄ່າຫົວຄູ ໄດ້ເງິນຄ່າຫົວເນາະ ຫຼັງຈາກຜົວເສຍຊີວິດ ກະໄດ້ເງິນມາ 30 ກີບແລ້ວ ກະເລີຍວ່າໄປຊື້ນາເນາະ ບໍ່ຮູ້ວ່າຊື້ເທົ່າໃດເນາະພີ່ນ້ອງເນາະ ຈັກແຕ່ວ່າຊື້ນາ 1000 ຫຼາຍເຕີບໄດ໋ພີ່ນ້ອງ. ຕອນນັ້ນລາວໄປເອົາເງິນຈຳນວນ 30 ກີບຫັ້ນໄປຊື້ເນາະ ແຈກທານຫວ່ານເຂົ້າຫາຜົວ ເຮັດບຸນເຮັດທານຫາຜົວນີ້ເນາະ ເພາະວ່າເປັນເງິນຄ່າຫົວຜົວ. ໄປຊື້ດິນໄວ້ເພື່ອຫຍັງ? ເພື່ອວ່າລູກໃນທ້ອງນີ້ ຖ້າວ່າເກີດມາເປັນຜູ້ຍິງກໍດີ ເປັນຜູ້ຊາຍກໍດີເນາະ ພໍໄດ້ມີມູນມັງສັງຂະຫຍາໃຫ້ລູກ ພໍໄດ້ມີຊັບສົມບັດໃຫ້ລູກ ໄປຊື້ເປັນວັດຖຸສິ່ງຂອງໄວ້ ເປັນດິນເປັນດອນກໍແມ່ນເນາະ ເປັນເງິນເປັນຄຳແຕ່ກີ້ຫັ້ນນະ. ລາວກໍເລີຍລະຕັດສິນໃຈໄປຊື້ດິນ ເປັນດິນນາໄວ້. ແຕ່ວ່າປາກົດວ່າ ເມື່ອຄອດລູກອອກມາເປັນຜູ້ຊາຍເນາະ ພີ່ນ້ອງເນາະ ເປັນຜູ້ຊາຍ. ແຕ່ວ່າໂຊກດີລູກຊາຍເພິ່ນກໍໄດ້ບວດໄດ້ຮ່ຳໄດ້ຮຽນໄດ໋ພີ່ນ້ອງ ໄດ້ບວດໄດ້ຮ່ຳໄດ້ຮຽນ ເປັນພະອາຈານ ຄູບາອາຈານໄດ໋ ເປັນຄູບາອາຈານໃຫຍ່ ໄປຢູ່ວຽງຈັນເນາະພີ່ນ້ອງເນາະ. ແລະປັດຈຸບັນນີ້ກໍແມ່ນວ່າແມ່ເຖົ້າແຫວນກໍໄດ້ເສຍຊີວິດລົງໄປແລ້ວ ເຫຼືອແຕ່ລູກຊາຍເພິ່ນເນາະ ເຫຼືອແຕ່ລູກຊາຍເພິ່ນຊື່ວ່າ ລະບ່າວສີເນາະພີ່ນ້ອງເນາະ ຊື່ລະບ່າວສີ. ແລະນີ້ກໍຄືເຫດການເນາະ ເຫດການຟ້າຜ່າເນາະ ເຫດການຟ້າຜ່າ ຄົນຕາຍກໍຄືຟ້າຜ່າຄະນະຄູອາຈານ ແລະປະຊາຊົນທີ່ແລ່ນເຮືອມາຈາກເມືອງໂຂງເນາະ. ເຫດການຄັ້ງນີ້ເປັນເຫດການທີ່ສະເທືອນຂວັນ ຫຼືວ່າສະເທືອນໃຈທີ່ສຸດເນາະ ແລະກໍເປັນການເສຍຊີວິດຢ່າງຫຼວງຫຼາຍ ຫຼືວ່າເປັນການເສຍຊີວິດຢ່າງຍິ່ງໃຫຍ່ເນາະ. ທີ່ວ່າເກີດເຫດການຟ້າຜ່າເນາະ ຟ້າຜ່າ. ອັນນີ້ກໍຄືເລື່ອງລາວທີ່ບ່າວທອງລອນລາວນຳເອົາມາເລົ່າເນາະ ພີ່ນ້ອງເນາະ. ເວົ້າກໍອາດຊິບໍ່ລະອຽດ ເວົ້າກໍອາດຊິບໍ່ຄ່ອງບໍ່ຄື ບໍ່ຄັກປານໃດ ກໍຕ້ອງຂໍອະໄພຫຼາຍໆເນາະ ພີ່ນ້ອງເນາະ. ຕ້ອງຂໍອະໄພຫຼາຍໆ ໃຊ້ສຽງລາວເດີມ ໃຊ້ສຽງແບບທ້ອງຖິ່ນເນາະ ພີ່ນ້ອງເນາະ. ເປັນເລື່ອງຟ້າຜ່າລະບ່າວວັນນາເນາະ ໄດ້ເສຍຊີວິດ ຊຶ່ງບ່າວວັນນານີ້ກໍເປັນນ້ອງຂອງອີ່ແມ່ໃຫຍ່ໂກະຢູ່ເຮືອນເນາະ ພີ່ນ້ອງເນາະ. ຕັ້ງແຕ່ສະໄໝກ່ອນພຸ້ນ ນຳເອົາມາເວົ້າສູ່ຟັງເນາະ ພີ່ນ້ອງເນາະ ເຫດການຟ້າຜ່າຄົນຕາຍເນາະ. ແລ້ວປັດຈຸບັນນີ້ເຮົາກໍເຄີຍໄດ້ຍິນເລື້ອຍໆເນາະ ກະໄດ້ຍິນຂ່າວວ່າຟ້າຜ່າງົວຜ່າຄວາຍຕາຍ ໄດ້ຍິນວ່າຟ້າຜ່າຄົນຕາຍເຊັ່ນດຽວກັນເນາະ. ແຕ່ວ່າຟ້າຜ່າໃນລັກສະນະຜ່າແຕ່ລະຂ່າວທີ່ເຮົາໄດ້ເຫັນໄດ້ຍິນມາ ຕາຍຄົນໜຶ່ງສອງຄົນ ບາງເທື່ອກໍວ່າຕາຍ ຟ້າຜ່າຄວາຍຕາຍສີ່ຫ້າໂຕ ຫຼືວ່າຟ້າຜ່າຕາຍຄົນໜຶ່ງສອງຄົນຈັ່ງຊີ້. ແຕ່ວ່າມັນບໍ່ຄືເຫດການທີ່ວ່າບ່າວວັນນາຕາຍ ມັນຫຼາຍຄົນພີ່ນ້ອງ ຄົນເຕັມເຮືອ. ທຸກຄົນລອງນຶກພາບເບິ່ງວ່າ ແບບເຮົາໄປທ່ອງທ່ຽວ ຄົນເຕັມເຮືອ ເຮືອໃຫຍ່ໆນະ ຜ່າລົງມາຫັ້ນ ບໍ່ໃຫ້ຕາຍຫຼາຍຄົນຊິເຫຼືອບໍ່? ເພາະມັນມີຫຼາຍຄົນແມ່ນບໍ່ພີ່ນ້ອງ? ອັນນີ້ກໍຄືເຫດການຂອງຟ້າຜ່າ ຕາຍແບບຍຸກໝູ່ເນາະ ຕາຍຍຸກໝູ່ ຕາຍແບບຈຳນວນຫຼາຍນະພີ່ນ້ອງ. ເປັນເຫດການທີ່ບໍ່ຄາດຄິດເນາະພີ່ນ້ອງເນາະ ໂດຍສະເພາະຍາມເດືອນ 6 ເດືອນ 7 ນີ້ກໍຖືວ່າເປັນຍາມຟ້າຍາມຝົນເນາະພີ່ນ້ອງເນາະ. ກໍຖືວ່າສຸດທ້າຍທ້າຍສຸດນີ້ ບ່າວທອງລອນກໍຂໍໃຫ້ຜູ້ທີ່ເສຍຊີວິດໄປເນາະ ຈົ່ງໄປສູ່ສຸຄະຕິຫັ້ນນະເນາະພີ່ນ້ອງເນາະ ເກີດດີເຖິງສຸກເນາະ. ແລະກໍຂໍອະໂຫສິກຳທີ່ນຳເອົາເລື່ອງນີ້ມາເວົ້າເນາະ ຖືວ່າມາເວົ້າມາເລົ່າສູ່ພີ່ນ້ອງໄດ້ຟັງເນາະ ເລື່ອງລາວຂອງຟ້າຜ່າຄົນຕາຍເນາະ. ແລະກໍຟັງດ້ວຍການໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະພີ່ນ້ອງເນາະ. ແລະເປັນເລື່ອງລາວທີ່ບ່າວລອນໄດ້ມາຖ່າຍທອດເນາະ ເລົ່າສູ່ພີ່ນ້ອງໄດ້ຟັງຕື່ມອີກເນາະ ເປັນເລື່ອງເລົ່າທີ່ວ່າເກົ່າແກ່ດົນນານມາແລ້ວເນາະພີ່ນ້ອງເນາະ. ສຳລັບມື້ນີ້ກະເລື່ອງນີ້ເນາະ ກະຊິຂໍຈົບລົງໄວ້ແຕ່ພຽງສ່ຳນີ້ເນາະ. ເຈີກັນຄລິບໜ້າ ແລ້ວກະຊິມາເລົ່າເລື່ອງໃຫ້ຟັງອີກເນາະພີ່ນ້ອງເນາະ. ຂໍກ່າວຄຳວ່າຂອບໃຈເນາະພີ່ນ້ອງເນາະ. ສະບາຍດີ.